ກໍຊິເປັນໃນເລື່ອງຂອງການບໍລິຫານຄວາມສ່ຽງເນາະ. ແນ່ນອນແລ້ວ ການທີ່ວ່າເຮົາຈະເທຣດຢູ່ໃນຕະຫຼາດນີ້ດົນຫັ້ນນະ ຖ້າວ່າເຮົາມີພຽງແຕ່ເທັກນິກທີ່ດີເນາະ ເຮົາກໍບໍ່ສາມາດທີ່ຈະເຮັດກຳໄລໄດ້ຢ່າງຢັ້ງຢືນ ກໍລະນີທີ່ວ່າເຮົາບໍ່ມີຄວາມຮູ້ເລື່ອງການເງິນເນາະ. ເລື່ອງການເງິນນີ້ເປັນເລື່ອງທີ່ສຳຄັນເນາະ ມັນອາດຈະສຳຄັນກວ່າເທັກນິກອີກເນາະ. ສະນັ້ນແລ້ວນີ້ບາງຄົນເນາະ ເຮົາອາດຈະເຄີຍເຫັນບາງຄົນທີ່ວ່າເທຣດເກັ່ງໆນະ ໂຄດເກັ່ງໃນເລື່ອງຂອງເທັກນິກ ເທຣດ 10 ໄມ້ພາດໜຶ່ງໄມ້ສອງໄມ້ ບາງທີເທຣດ 10 ວິນ 10 ແຕ່ເປັນຫຍັງຄືບໍ່ມີກຳໄລເນາະ? ອາດຈະມີກຳໄລຊົ່ວຄາວ ແຕ່ເປັນຫຍັງຄືບໍ່ສາມາດທີ່ຈະຢືນໄລຍະຍາວໃນຕະຫຼາດໄດ້ເນາະ? ກໍເນື່ອງຈາກວ່າເຂົາເຈົ້າອາດບໍ່ໄດ້ມີຄວາມຮູ້ໃນເລື່ອງຂອງການເງິນເນາະ. ໂອເຄ ດຽວເຮົາຄ່ອຍໄປຕໍ່ນຳກັນເດີ. ເຊິ່ງການບໍລິຫານຄວາມສ່ຽງ ຄວາມສ່ຽງຄືຫຍັງ? ຄວາມສ່ຽງກໍຄືເງິນແມ່ນບໍ່ລະ? ການບໍລິຫານຄວາມສ່ຽງນີ້ຈະແບ່ງອອກເປັນສອງຢ່າງເນາະ ເພາະວ່າກໍຄືຈະມີຄວາມສ່ຽງໃນເລື່ອງຂອງການບໍລິຫານເງິນໃນກະເປົາແດ່ ແລ້ວກໍຈະເປັນການບໍລິຫານເງິນໃນພອດລົງທຶນ. ເພາະວ່າເຮົາຈະມີວິທີການບໍລິຫານທີ່ຕ່າງກັນແດ່ໜ້ອຍໜຶ່ງ. ຄືການບໍລິຫານເງິນໃນກະເປົານີ້ນະ ອັນນີ້ຈະເປັນຕົວຢ່າງເນາະ ຕົວຢ່າງສະເພາະຄົນທີ່ວ່າເງິນເດືອນພໍໄດ້ເນາະ ຈະເປັນການບໍລິຫານເງິນຕໍ່ເດືອນ. ສົມມຸດວ່າ ເອົ້າ ເງິນເດືອນເຮົາຢູ່ໃນລະດັບທີ່ວ່າ ໂອເຄ ເຮົາພໍແບບເກັບໄດ້ນູ້ນນີ້ນັ້ນຫັ້ນນະ ເຮົາຕ້ອງບໍລິຫານປະມານນີ້ກໍໄດ້. ອັນນີ້ຈະເປັນຕົວຢ່າງຄ່າວໆ ເຊິ່ງເຮົາຊິເຮັດຕາມ ຫຼືບໍ່ເຮັດຕາມກໍໄດ້ເນາະ. ແຕ່ຮູບແບບທີ່ເຮົາເຫັນມານີ້ເນາະ ກໍຊິມີ ແບ່ງອອກເປັນສ່ວນເລີຍເນາະ ກໍຄືວ່າ ສົມມຸດນີ້ນະ ສົມມຸດວ່າເດືອນໜຶ່ງນີ້ເຮົາໄດ້ເງິນປະມານ 10 ລ້ານໄປ ຫຼື 5 ລ້ານກໍແລ້ວແຕ່ ດີແທ້ແມ່ນເຮົາຕ້ອງຈັດແບ່ງສ່ວນປະມານນີ້ເນາະ ຄື 30 ເປີເຊັນນີ້ນະ ເຮົາຕ້ອງເອົາມາໃຊ້ຈ່າຍໃນຊີວິດປະຈຳວັນ. ຕົວຢ່າງວ່າມື້ໜຶ່ງນີ້ເຈົ້າມີເງິນເດືອນເນາະ ຕົວຢ່າງເຈົ້າມີເງິນເດືອນ 10 ລ້ານຕໍ່ເດືອນ ເຈົ້າອາດຈະແບ່ງ 30 ເປີເຊັນ 30 ເປີເຊັນກໍຊິຖືກຢູ່ປະມານ 30 ເປີເຊັນກໍຊິຖືກຢູ່ປະມານ 3 ລ້ານເນາະ 3 ລ້ານມາໃຊ້ມາຈ່າຍ ແຕ່ວ່າກໍຍັງນ້ອຍຢູ່ດີ ຖ້າວ່າເຮົາຊິວັດກັນໃນຄວາມເປັນຈິງແທ້ໆ. ແຕ່ຖ້າວ່າເງິນເດືອນເຮົາຫຼັກ 20 ລ້ານ 30 ລ້ານນີ້ 30 ເປີເຊັນນີ້ມັນກໍຕົກຢູ່ 10 ປາຍລ້ານແລ້ວເດ້ ບໍ່ຮອດ 10 ລ້ານເນາະ ເກືອບໆ 10 ລ້ານ. ສະນັ້ນແລ້ວ ເຮົາຈະແບ່ງ 30 ເປີເຊັນນີ້ມາໃຊ້ຈ່າຍໃນຊີວິດປະຈຳວັນເນາະ ແບ່ງ 30 ເປີເຊັນນີ້ເກັບອອມໄລຍະຍາວເນາະ ຄືຈັ່ງໃດກໍແລ້ວແຕ່ເນາະ. ຕົວຢ່າງນະ ມື້ນີ້ນີ້ເຈົ້າມີເງິນປະມານ ຫຼາຍຄົນນີ້ມີເງິນຫຼາຍເດ້ ເງິນເຂົ້າກະເປົາຕໍ່ເດືອນ ບາງຄົນອາດຈະຂາຍເຄື່ອງຂາຍຂອງໄປນຳ ບາງຄົນກໍອາດຈະມີທຸລະກິດສ່ວນໂຕເນາະ ບາງຄົນນີ້ອາດມີເງິນເຂົ້າກະເປົານີ້ເດືອນໜຶ່ງຫຼັກ 50-60 ລ້ານ ບາງຄົນກໍມີເດືອນລະ 100. ສະນັ້ນແລ້ວ ຖ້າເຮົາຈັດແບ່ງປະມານນີ້ນະ ເປັນສິ່ງທີ່ດີ. ຕົວຢ່າງວ່າ ເດືອນໜຶ່ງນີ້ນະ ເຈົ້າມີເງິນ 100 ລ້ານໄປ ເຈົ້າຫາເງິນໄດ້ 100 ລ້ານ ເຈົ້າຕ້ອງແບ່ງ 30 ລ້ານນີ້ນະ ເກັບໂດຍທີ່ວ່າບໍ່ໃຊ້ຈ່າຍເນາະ ເກັບກໍຄືວ່າເກັບອອມນັ້ນແຫຼະ. 30 ເປີເຊັນນີ້ກະລົງ 30 ເປີເຊັນກະໃຊ້ຈ່າຍເນາະ. ຖ້າສົມມຸດມື້ໜຶ່ງນີ້ເຈົ້າມີເງິນ 100 ລ້ານ ເດືອນໜຶ່ງມີເງິນ 100 ລ້ານ 30 ເປີເຊັນກໍຄື 30 ລ້ານ ໃຊ້ຈ່າຍຕໍ່ເດືອນເນາະ. 30 ລ້ານນີ້ເຈົ້າຕ້ອງເກັບໄວ້ ຫ້າມໃຊ້ເດັດຂາດເນາະ ເກັບອອມໄລຍະຍາວ ເພາະວ່າເງິນໃຊ້ເຈົ້າກໍແບ່ງອອກມາແລ້ວເດ້ ແມ່ນບໍ່ລະ? ແລ້ວຕໍ່ມາເນາະ 30 ເປີເຊັນທີສາມກໍຊິເປັນແບ່ງອອກມາລົງທຶນ. ຕົວຢ່າງວ່າເຈົ້າໄດ້ເງິນເດືອນເດືອນລະ 100 ລ້ານນີ້ນະ ເຈົ້າຕ້ອງແບ່ງເອົາປະມານ 30 ລ້ານນີ້ມາລົງທຶນລອງຜິດລອງຖືກເນາະ ເພາະວ່າການທີ່ວ່າເຮົາຈະເກັບເງິນໄວ້ຊື່ໆ ໂດຍທີ່ວ່າບໍ່ລົງທຶນນີ້ ຈັ່ງໃດເຮົາກໍແພ້ເງິນເຟີ້ຢູ່ລະ ແມ່ນບໍ່ລະ? ຕົວຢ່າງ ເອົ້າ ຄັນຊິທຽບການລົງທຶນ ຖ້າຍ້ອນກັບໄປແຕ່ກີ້ເນາະ ໃຜທີ່ວ່າຖືເງິນສົດໄວ້ຫັ້ນນະ ຕົວຢ່າງວ່າເຮົາຫາເງິນເດືອນລະ ເຮົາເກັບໄວ້ເດືອນລະ 30 ລ້ານ ຖ້າເຮົາຖືເງິນສົດຜ່ານໄປເວລາ 5 ປີກະ 30 ລ້ານຄືເກົ່າ ແມ່ນບໍ່ລະ? ແຕ່ຖ້າເຮົາຊື້ທອງຄຳໄວ້ເດ້ ເຮົາອາດຈະຊື້ໄວ້ສັກບາດໜຶ່ງ 30 ລ້ານມັ້ງ ແຕ່ວ່າຖ້າເວລາຜ່ານໄປ 1 ປີ 2 ປີຫັ້ນນະ ລາຄາຄຳນີ້ມັນຈະພຸ່ງຂຶ້ນ ອາດຈະພຸ່ງຂຶ້ນຮອດ 40 ລ້ານ 50 ລ້ານກໍໄດ້. ຖ້າເຮົາລົງທຶນແບບນີ້ນີ້ ຈະເຮັດໃຫ້ເຮົານີ້ຊະນະເງິນເຟີ້ ແມ່ນບໍ່ລະ? ຈະເຮັດໃຫ້ເຮົາ ເງິນນີ້ມັນຈະເຮັດວຽກຂອງມັນເອງ ເງິນຕໍ່ເງິນ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງເຮັດວຽກເພື່ອຫາເງິນ ແລ້ວກໍເກັບເງິນ. ເຮົາຕ້ອງຮຽນລົງທຶນເນາະ ແບ່ງລົງທຶນເພື່ອເຮັດໃຫ້ເຮົານີ້ ເພື່ອເຮັດໃຫ້ກະເປົາເງິນໂຕນັ້ນນີ້ເຕີບໂຕໄດ້ໄວເນາະ. ແລະສຸດທ້າຍເນາະ ກະຄືຊິມີອີກສ່ວນໜຶ່ງເນາະ ທີ່ວ່າເຮົາອາດຈະແບ່ງເປັນສ່ວນພິເສດເນາະ ອາດຈະແບ່ງສັກ 10 ເປີເຊັນ ຫຼື 5 ເປີເຊັນ ກໍແລ້ວແຕ່ເນາະ ແບ່ງທຳບຸນນູ້ນນີ້ນັ້ນ. ຊ່ວຍເຫຼືອເພື່ອນມະນຸດດ້ວຍກັນ ດີແທ້ເນາະ. ກະໃຫ້ເຮົາເນຍຈະແບ່ງປະມານນີ້. ອັນນີ້ຄືການບໍລິຫານເງິນໃນກະເປົາ. ແຕ່ເຮົາຕ້ອງເຂົ້າໃຈກ່ອນວ່າ ການບໍລິຫານແບບນີ້ ເງິນເຮົາຕ້ອງຢູ່ໃນລະດັບທີ່ວ່າເໝາະສົມເນາະ. ຊິເອີ້ນວ່າຕ້ອງຢູ່ໃນລະດັບທີ່ວ່າໂອເຄ. ຖ້າວ່າເງິນເຮົານ້ອຍ ເດືອນລະ 2 ລ້ານ 3 ລ້ານນະ ຖ້າເຮົາແບ່ງແບບນີ້ຈັ່ງໃດກໍບໍ່ໂອເຄຢູ່ແລ້ວ ຖ້າຊິທຽບໃສ່ເສດຖະກິດໃນປັດຈຸບັນເນາະ ຄ່າຄອງຊີບມັນກໍແພງແມ່ນບໍ່ລະ? ຕົວຢ່າງວ່າເດືອນໜຶ່ງນີ້ນະ ເຈົ້າຫາເງິນໄດ້ເດືອນລະ 3 ລ້ານນີ້ ຈັ່ງໃດເຈົ້າກໍແບ່ງແບບນີ້ນີ້ກໍຍັງຍາກຢູ່ນະ ບາງທີສະເພາະໃຊ້ຈ່າຍກໍຍັງບໍ່ພໍເລີຍແມ່ນບໍ່? ແຕ່ສະນັ້ນແລ້ວທຸກຄົນນີ້ນະ ມັນຈະມີທັງຄົນທີ່ວ່າມີເງິນຫຼາຍ ແລ້ວກໍມີເງິນນ້ອຍ. ຖ້າມື້ໜຶ່ງທີ່ເຮົາມີເງິນຫຼາຍຫັ້ນນະ ເຮົາລອງແບ່ງເງິນປະມານນີ້ກໍໄດ້. ອັນນີ້ຈະເປັນການບໍລິຫານເງິນໃນກະເປົາ. ແລ້ວກະຄືການບໍລິຫານເງິນໃນກະເປົານີ້ກະບໍ່ໄດ້ຕາຍໂຕດອກເນາະ ບໍ່ໄດ້ຕາຍໂຕວ່າເຮົານີ້ຕ້ອງແບ່ງປະມານນີ້ກໍໄດ້. ຄືສຸດທ້າຍແລ້ວກະຂຶ້ນກັບເຮົາເນາະ ວ່າເຮົາຢາກແບ່ງຈັກເປີເຊັນ. ຖ້າສົມມຸດວ່າເຮົາຢາກແບ່ງໃຊ້ຈ່າຍເດືອນໜຶ່ງ 40 ເປີເຊັນ 50 ເປີເຊັນ ກະໄດ້ເນາະ. ສົມມຸດວ່າ ເອົ້າ ເດືອນໜຶ່ງນີ້ເຮົາມີເງິນ ເຮົາໄດ້ເງິນປະມານ 100 ລ້ານ ແລ້ວເຮົາຢາກໃຊ້ຈ່າຍ 40-50 ລ້ານ ກະໄດ້ຄືກັນ ກະຂຶ້ນກັບຄວາມໂອເຄຂອງແຕ່ລະຄົນເນາະ. ອັນນັ້ນຈະເປັນເລື່ອງຂອງການບໍລິຫານເງິນໃນກະເປົາເນາະ. ແລ້ວບາດນີ້ຕໍ່ມາກໍຊິເປັນເລື່ອງຂອງການບໍລິຫານເງິນໃນພອດເນາະ. ເງິນໃນພອດລົງທຶນນີ້ກໍຊິເປັນສ່ວນທີ່ວ່າເຮົາແບ່ງເອົາມາລົງທຶນເນາະ. ພອດລົງທຶນກໍຄືວ່າພອດໃນການເຮັດ ຄືພອດລົງທຶນໃນຮູບແບບອື່ນມັນກໍອາດຈະຕ່າງກັນແດ່ ແຕ່ວ່າໃນພອດລົງທຶນການເຮັດນີ້ ມັນຈະມີວິທີການບໍລິຫານທີ່ວ່າອາດຈະຕ່າງພອດລົງທຶນຮູບແບບອື່ນ. ຄືການບໍລິຫານເງິນໃນພອດນີ້ນະ ໂດຍສ່ວນຕົວແລ້ວຈະບໍ່ບອກວ່າ ເຮົາຄວນກົດອໍເດີລະຈັກຫຼຽນ ເຮົາຄວນເກັບກຳໄລຮອບລະຈັກຫຼຽນ ຮອບລະຈັກຫຼຽນຊີ້ນະ ເຮົາຄວນເສຍຮອບລະຈັກຫຼຽນ ມັນກະບໍ່ແມ່ນສິ່ງທີ່ວ່າເວົ້າກັນ ຄ້າຍໆກັບວ່າມັນບໍ່ຖືກ ເອີ້ນວ່າຈັ່ງໃດເກາະ ມັນບໍ່ສອດຄ່ອງກັບຄວາມເປັນຈິງເນາະ. ເພາະວ່າໃນເລື່ອງຂອງເງິນທຶນໃນການທີ່ວ່າເຮົາເອົາມາລົງທຶນນີ້ນະ ແຕ່ລະຄົນນີ້ມັນຈະມີພອດລົງທຶນທີ່ຕ່າງກັນເນາະ. ບາງຄົນກໍອາດຈະມີພອດຫຼັກຮ້ອຍ ບາງຄົນກໍອາດຈະມີພອດຫຼັກພັນ ບາງຄົນກໍຊິມີພອດຫຼັກສິບ ບາງຄົນກໍຊິມີພອດຫຼັກໝື່ນ ມັນຊິເປັນປະມານນີ້. ສະນັ້ນແລ້ວໃນການບໍລິຫານຄວາມສ່ຽງທີ່ດີທີ່ສຸດນີ້ນະ ຢາກໃຫ້ທຸກຄົນໄດ້ຄິດໄລ່ເປັນເປີເຊັນເນາະ. ຕົວຢ່າງວ່າ ໂດຍສ່ວນຕົວແລ້ວເນາະ ລະດັບທີ່ວ່າດີ ແລະກະເໝາະສົມທີ່ສຸດແມ່ນ ຖ້າຊິໃຫ້ແນະນຳກໍຊິເປັນສ່ຽງ ເຮົາຄວນແບບແບ່ງສ່ຽງເປັນຫຼາຍໆຄັ້ງ. ຕົວຢ່າງວ່າພອດລົງທຶນຂອງເຮົານີ້ນະ ເຮົາຝາກມາ 100 ຫຼຽນປຶບ ເຮົາຕ້ອງແບ່ງວ່າ 100 ຫຼຽນນີ້ນະ ເຮົາຈະໃຊ້ເວລາເທຣດຈັກຄັ້ງ. ຄືໂດຍປົກກະຕິແລ້ວ ຖ້າວ່າເປັນສ່ວນໂຕເນາະ ແລ້ວກະແນະນຳນ້ອງໆຫຼາຍຄົນທີ່ຜ່ານມາ ກໍຄືວ່າ ຖ້າເຮົາຝາກເງິນມາ 100 ຫຼຽນປຶບນີ້ນະ ເຮົາຄວນແບ່ງມາເປັນສັກ ເອີ້ນວ່າຈັ່ງໃດເກາະ ເຮົາຄວນສ່ຽງຮອບລະ 10 ເປີເຊັນກໍໄດ້ແລ້ວ ແມ່ນບໍ່ລະ? ຕົວຢ່າງວ່າເຮົາຝາກ 100 ຫຼຽນນີ້ນະ 10 ເປີເຊັນຂອງ 100 ຫຼຽນກໍຊິເທົ່າກັບ 10 ຫຼຽນ ແມ່ນບໍ່ລະ? ສະນັ້ນແລ້ວ ໃນການເທຣດຮອບໜຶ່ງນີ້ນະ ເຮົາສ່ຽງ 10 ຫຼຽນນີ້ມັນເໝາະສົມແລ້ວ ມັນສົມເຫດສົມຜົນແລ້ວທີ່ວ່າເຮົາຈະຍອມສ່ຽງ 10 ຫຼຽນ ເພື່ອຕໍ່ເງິນ 15 ຫາ 20 ຫຼຽນເນາະ. ກຳໄລໃນແຕ່ລະຮອບນີ້ນະ ກໍຄືຈະດີແທ້ກໍຢາກໃຫ້ເກັບສອງເທົ່າ ຫຼືຂີ້ຮ້າຍກໍໃຫ້ເກັບໜຶ່ງເທົ່າເນາະ. ໜຶ່ງເທົ່າກໍຄືວ່າ ຖ້າເຈົ້າເສຍ 10 ຫຼຽນແລ້ວ ເຈົ້າຕ້ອງໄດ້ 10 ຫຼຽນໃນຮອບນັ້ນ ແມ່ນບໍ່ລະ? ແຕ່ວ່າຖ້າວ່າເຮົາເກັບໜຶ່ງເທົ່ານີ້ ອັດຕາການຊະນະຂອງເຮົານີ້ຕ້ອງຫຼາຍແດ່ໜ້ອຍໜຶ່ງ. ຕົວຢ່າງວ່າອາດຈະເກີນ 50 ເປີເຊັນເນາະ ຕ້ອງເກັ່ງໃນເລື່ອງຂອງເທັກນິກແດ່ໜ້ອຍໜຶ່ງ. ສະນັ້ນແລ້ວ ຖ້າຫາກວ່າໃຜທີ່ວ່າບໍ່ໄດ້ ສົມມຸດວ່າອັດຕາການຊະນະຂອງເຮົານີ້ນະ ບໍ່ໄດ້ຫຼາຍຂະໜາດນັ້ນນີ້ ເຮົາອາດຈະເກັບກຳໄລ ເອີ້ນວ່າຈັ່ງໃດເກາະ ສັກສອງເທົ່າຂອງຈຳນວນເງິນທີ່ວ່າເຮົາຍອມສ່ຽງ. ຕົວຢ່າງວ່າເຮົາສ່ຽງເງິນຢູ່ 10 ຫຼຽນນີ້ນະ ໃນຮອບນັ້ນເຮົາຕ້ອງເກັບໃຫ້ໄດ້ປະມານ 15 ຫາ 20 ຫຼຽນເນາະ ຖ້າຕະຫຼາດມັນໃຫ້ຢູ່. ຕົວຢ່າງວ່າ ເອົ້າ ກາບງາມຢູ່ ຕອນນີ້ເຮົາກຳໄລລະ ເຮົາກໍໄປຕໍ່ໄດ້ເນາະ ໄປຕໍ່ເພື່ອໃຫ້ໄດ້ປະມານສອງເທົ່າ. ເພາະວ່າອັນນີ້ຈະເປັນຈຸດທີ່ວ່າເຮົາຈະໄດ້ປຽບ. ແຕ່ຖ້າວ່າເຮົາເທຣດແລ້ວມັນແບບ ຮູ້ສຶກວ່າມັນຍາກໃນຮອບນັ້ນ ກະອາດຈະປິດກຳໄລທີ່ໜຶ່ງເທົ່າກໍໄດ້ເນາະ. ແລ້ວບາດນີ້ເຮົາຮູ້ແລ້ວວ່າການທີ່ວ່າເຮົາເທຣດຮອບໜຶ່ງນີ້ ເຮົາຈະສ່ຽງເທົ່າໃດ ເຮົາຮູ້ແລ້ວເນາະ ແມ່ນບໍ່? ຕົວຢ່າງວ່າ 100 ຫຼຽນນີ້ ເຮົາຈະສ່ຽງຢູ່ທີ່ 10 ຫຼຽນຕໍ່ຮອບ. ຖ້າວ່າງົບເຮົາ 1,000 ຫຼຽນນີ້ນະ ເຮົາຈະສ່ຽງຢູ່ທີ່ 100 ຫຼຽນຕໍ່ຮອບ. ເຮົາ ຮົາຮູ້ແລ້ວບາດນີ້ນະ. ແລ້ວໃນການເທຣດກໍຄືວ່າເຮົາຈະບໍ່ໄດ້ all in ປຶບ ໃນຈຳນວນເງິນທີ່ວ່າເຮົາຍອມສ່ຽງໃນຮອບນັ້ນ ແມ່ນບໍ່ລະ? ເຮົາຈະຊອຍໄມ້ ຫຼືວ່າອອກຫຼາຍໆໄມ້. ຄືຖ້າຊິໃຫ້ດີແທ້ໆນະ ຕົວຢ່າງວ່າເຮົາຍອມສ່ຽງ 10 ຫຼຽນນີ້ນະ ໃນການເທຣດຮອບໜຶ່ງ 10 ຫຼຽນນີ້ ເຮົາຕ້ອງກົດອໍເດີລະ 1 ຫຼຽນ ເໝາະສົມລະ. ຄືການກົດອໍເດີໃນແຕ່ລະໄມ້ນີ້ນະ ເຮົາອາດຈະສ່ຽງ ອາດຈະແບ່ງ 10 ຫຼຽນຂອງຈຳນວນເງິນທີ່ເຮົາຍອມສ່ຽງ. ເຮົາຍອມສ່ຽງ 10 ຫຼຽນນີ້ ເຮົາຈະ ເມື່ອກີ້ເວົ້າຜິດເນາະ ອາດຈະແບ່ງ 10% ຂອງຈຳນວນເງິນທີ່ເຮົາຍອມສ່ຽງເນາະ. 10% ຂອງ 10 ຫຼຽນນີ້ກໍຈະເທົ່າກັບ 1 ຫຼຽນ, 10% ຂອງ 100 ຫຼຽນກໍຈະເທົ່າກັບ 10 ຫຼຽນ. ຕົວຢ່າງວ່າຮອບນີ້ນີ້ນະ ຖ້າເຈົ້າມີພອດຫຼັກພັນຫຼຽນເນາະ ແລ້ວເຈົ້າສ່ຽງ 100 ຫຼຽນ ສະແດງວ່າໃນການທີ່ວ່າເຮົາຈະເທຣດໜຶ່ງໄມ້ຫັ້ນນະ ໜຶ່ງອໍເດີນີ້ ເຮົາບໍ່ໃຫ້ເກີນ 10 ຫຼື 20% ຂອງຈຳນວນເງິນທີ່ເຮົາຍອມສ່ຽງເນາະ. 10 ຫຼື 20% ກໍສະແດງວ່າໃນອໍເດີໜຶ່ງເຮົາຕ້ອງກົດບໍ່ໃຫ້ເກີນ 10 ຫຼື 20 ຫຼຽນຕໍ່ອໍເດີນະຮະ. ຖ້າວ່າກຳໄລເນາະ ກຳໄລຕາມເປົ້າເຮົາກໍສະຕັອບເນາະ. ຖ້າວ່າຂາດທຶນກໍຄືວ່າຂາດທຶນ ສູງສຸດກໍໃຫ້ຂາດທຶນ 100 ຫຼຽນ 10% ຂອງເງິນໃນພອດຂອງເຮົາໃນຮອບນັ້ນເນາະ. ອັນນີ້ກໍຄືວ່າຈະເປັນການແບບຄຳນວນຄວາມສ່ຽງເປັນເປີເຊັນເນາະ. ຈະບໍ່ແນະນຳວ່າເຮົາຄວນເດີນເງິນແບບນີ້. ບາງຄົນອາດຈະເດີນເງິນ 1 ຫຼຽນ 2 ຫຼຽນ 3 ຫຼຽນ ມັນກະ ສຸດທ້າຍແລ້ວມັນກະບໍ່ໄດ້ຕອບໂຈດກັບເລື່ອງຂອງພອດລົງທຶນຂອງເຮົາຢູ່ດີເນາະ ເພາະວ່າພອດລົງທຶນຂອງແຕ່ລະຄົນມັນຕ່າງກັນເດ້. ພໍເຂົ້າໃຈກັນບໍ່ ສຳລັບເລື່ອງຂອງການບໍລິຫານຄວາມສ່ຽງ ເລື່ອງຂອງການເດີນເງິນພວກນີ້ ພໍເຂົ້າໃຈບໍ່? ຖ້າບໍ່ເຂົ້າໃຈ ດຽວຊິຢ້ຳຄືນໃຫ້ອີກບາດໜຶ່ງ. ຄອນເຟີມໃຫ້ແດ່ເດີ ຄອນເຟີມໃຫ້ແດ່. ພໍເຂົ້າໃຈຢູ່ອາຈານ. ພໍເຂົ້າໃຈເນາະ. ດຽວຊິຢ້ຳຄືນໃຫ້ອີກໜ້ອຍໜຶ່ງເນາະ ເພື່ອວ່າມີບາງຄົນທີ່ຍັງບໍ່ເຂົ້າໃຈ. ເຂົ້າໃຈຢູ່. ສະຫຼຸບແບບສັ້ນໆເນາະ ຈື່ນິຍາມວ່າ ພອດລົງທຶນເຮົານີ້ນະ ເປັນ 100% ບໍ່ວ່າເຮົາຈະມີພອດເທົ່າໃດກໍແລ້ວແຕ່ເນາະ ບໍ່ວ່າເຮົາຈະມີພອດເທົ່າໃດກໍແລ້ວແຕ່ ໃຫ້ຄິດວ່າມັນເປັນ 100%. ຕົວຢ່າງເຮົາຝາກເງິນມາໃໝ່ໆປຶບນີ້ນະ ເຮົາຕ້ອງຄິດວ່າມັນເປັນ 100% ເນາະ. ແລ້ວໃນການເທຣດຮອບໜຶ່ງນີ້ ເຮົາຈະສ່ຽງຢູ່ທີ່ 10% 10% ຂອງເງິນໃນພອດ. ແລ້ວໃນການກົດໜຶ່ງອໍເດີ ເຮົາກໍຈະສ່ຽງຢູ່ປະມານ 10 ຫາ 20% ຂອງຈຳນວນເງິນທີ່ເຮົາຍອມສ່ຽງ ຂອງຈຳນວນເງິນທີ່ເຮົາຍອມສ່ຽງໃນຮອບນັ້ນ ຈະບໍ່ແມ່ນຈຳນວນເງິນໃນພອດເນາະ ປະມານນີ້. ແຕ່ວ່າຖ້າວ່າເຮົາຝາກ 2 ຫຼຽນ 5 ຫຼຽນນີ້ນະ ຈັ່ງໃດຫຼັກການພວກນີ້ມັນກໍໃຊ້ບໍ່ໄດ້ຢູ່ແລ້ວແມ່ນບໍ່ລະ? ເຈົ້າກົດໜຶ່ງອໍເດີ ສອງອໍເດີ ຖ້າວ່າພາດ ກໍຄືຈົບເລີຍແມ່ນບໍ່ລະ? ສະນັ້ນແລ້ວ ຄືຖ້າວ່າເຮົາຊິເວົ້າກັນແບບລະອຽດນີ້ນະ ການບໍລິຫານຄວາມສ່ຽງແບບນີ້ ເຮົາຕ້ອງ ທຶນເຮົາອາດຈະກໍພໍໄປໄດ້ວ່າຊະໄປ ພໍທີ່ຈະບໍລິຫານເນາະ. ບໍ່ແມ່ນວ່າບໍລິຫານແບບນີ້ແລ້ວ ແຕ່ວ່າຝາກເງິນມາບໍ່ພໍບໍລິຫານ ກໍວ່າກັນອີກແບບເນາະ. ບາງທີບໍລິຫານແບບນີ້ມັນກໍອາດຈະບໍ່ຕອບໂຈດ. ຖ້າຝາກນ້ອຍເກີນໄປກໍ ທາງເລືອກດຽວກໍຄືວ່າກົດ 1 ຫຼຽນ 2 ຫຼຽນ ແມ່ນບໍ່ລະ? ຖ້າວ່າເບິດໃນຮອບນັ້ນກໍຄືວ່າເບິດເລີຍ ມີແຕ່ຝາກໃໝ່. ມັນເປັນຈັ່ງຊີ້ແຫຼະ ຖ້າວ່າເຮົາຝາກ 2 ຫຼຽນ 5 ຫຼຽນ ຫຼືວ່າ 10 ຫຼຽນ. ການບໍລິຫານຄວາມສ່ຽງກະຊິປະມານນີ້ເນາະ. ແລ້ວຕໍ່ມານີ້ນະ ກໍຈະເປັນໃນເລື່ອງຂອງ mindset ເນາະ. ຄືຫຼາຍຄົນທີ່ວ່າເປັນນັກເທຣດມາດົນກໍອາດຈະຮູ້ດີວ່າ mindset ເນີ້ຍ ອາດຈະເຄີຍໄດ້ຍິນຫຼາຍຄົນເວົ້າເນາະ ວ່າ mindset ນີ້ນະ ເປັນສິ່ງທີ່ສຳຄັນໃນການລົງທຶນເນາະ. ແລ້ວບາດນີ້ອາດຈະມີບາງຄົນທີ່ວ່າເຂົ້າໃຈລະ ແຕ່ວ່າບາງຄົນກໍອາດຈະຍັງບໍ່ເຂົ້າໃຈ, ບາງຄົນກໍອາດຈະຍັງບໍ່ເຄີຍໄດ້ຍິນຄຳວ່າ mindset ຊ້ຳເນາະ. ຄື mindset ນີ້ນະ ຄັນຊິເວົ້າກັນແບບແຈ້ງໆ ຫຼືວ່າແບບໃຫ້ເຂົ້າໃຈງ່າຍທີ່ສຸດ ກໍຄືວ່າຈະເປັນມຸມມອງ ຫຼື ລະບົບຄວາມຄິດຂອງເຮົາ, ລະບົບຄວາມຄິດຂອງຄົນຄົນໜຶ່ງເນາະ, ມຸມມອງຂອງຄົນຄົນໜຶ່ງທີ່ມີຕໍ່ສິ່ງຕ່າງໆເນາະ. ເຊິ່ງ mindset ນີ້ມັນຈະສົ່ງຜົນໂດຍຕົງຕໍ່ກັບຄວາມຄິດເນາະ, ສົ່ງຜົນໂດຍຕົງຕໍ່ກັບພຶດຕິກຳ, ການຕັດສິນໃຈ ແລະ ມັນຈະສົ່ງຜົນຕໍ່ກັບຜົນລັບໃນຊີວິດ. ແມ່ນບໍ່ລະ? ງ່າຍໆ ກໍຄືວ່າ mindset ກໍເປັນວິທີຄິດນັ້ນແຫຼະ ວິທີຄິດ ມຸມມອງຄວາມຄິດຂອງເຮົາ ວ່າເຮົາມີຄວາມຄິດແບບໃດ. ຄັນຊິເວົ້າກັນສັ້ນໆເນາະ ຄື mindset ນີ້ນະ ມັນຈະແບ່ງອອກເປັນສອງແບບເນາະ ກໍຄືວ່າຈະມີສອງແບບ ໂດຍລວມແລ້ວ ຄົນເຮົາໃນໂລກເນາະ ກໍຈະມີ mindset ຢູ່ສອງແບບ ຄັດອອກມາແບບງ່າຍໆເນາະ ກໍຄືວ່າຊິມີແບບ ຮູບແບບທີໜຶ່ງເນາະ ແບບທີໜຶ່ງກໍຊິມີ fixed mindset ເອີ້ນວ່າກຸ່ມຄົນກໍແມ່ນເນາະ. ກຸ່ມຄົນທີໜຶ່ງກໍຊິມີລະບົບຄວາມຄິດແບບ fixed mindset. Fixed mindset ນີ້ເປັນກອບຄວາມຄິດແບບຕາຍໂຕເນາະ ເຊື່ອວ່າທຸກຢ່າງບໍ່ສາມາດປ່ຽນແປງໄດ້ເນາະ ຢ້ານຄວາມລົ້ມເຫຼວ ບໍ່ກ້າທີ່ຈະເຮັດຫຍັງໃໝ່ໆ ອັນນີ້ຈະເປັນ fixed mindset ເນາະ. ຕົວຢ່າງຄື fixed mindset ນີ້ນະ ຕົວຢ່າງຕອນເປັນນັກຮຽນເນາະ ເຮົາອາດຈະຮຽນແບບວ່າຮຽນວິຊານູ້ນນີ້ນັ້ນຊີ້ນະ ແຕ່ເອີ້ນວ່າຈັ່ງໃດເກາະ ຄ່ອນຂ້າງອະທິບາຍຍາກເນາະ. ຕົວຢ່າງເນາະ ໃນການຕອບຄຳຖາມ ຫຼືວ່າຕອບໂຈດໂຈດໜຶ່ງຫັ້ນນະ ເວລາຮຽນເນາະ ແລ້ວຖ້າເຮົາມີ fixed mindset ກໍຄືວ່າເຮົາຈະຕອບຕາມບົດຮຽນທີ່ວ່າເຮົາຮຽນມາເປະໆໆໆເລີຍ ໂດຍທີ່ວ່າບໍ່ອອກນອກຈາກບົດຮຽນທີ່ເຮົາຮຽນມາ. ອັນນີ້ຈະເປັນຮູບແບບທີ່ fixed mindset. ແຕ່ຖ້າວ່າຮູບແບບທີສອງເດ ຮູບແບບທີສອງກໍຊິເປັນ growth mindset ເນາະ ເວົ້າຮູບແບບທີສອງກ່ອນ ແລ້ວສຸດທ້າຍຈຶ່ງມາສົມທຽບໃສ່ກັນ. ຮູບແບບທີສອງກໍຊິເປັນ growth mindset ຄືຮູບແບບຄວາມຄິດທີ່ເຕີບໂຕເນາະ ຮູບແບບຄວາມຄິດທີ່ມີຄວາມເຊື່ອວ່າສາມາດພັດທະນາ ແລະ ກະຮຽນຮູ້ສິ່ງໃໝ່ໆໄດ້ເນາະ ກ້າທີ່ຈະເຮັດສິ່ງໃໝ່ໆ ແລະ ພ້ອມເປີດໃຈຮຽນຮູ້. ຮູບແບບນີ້ຄ້າຍໆກັບເປັນຮູບແບບທີ່ວ່າເປັນກຸ່ມຄົນທີ່ບໍ່ຢູ່ໃນກອບເນາະ ເຊື່ອວ່າທຸກຢ່າງນີ້ນະ ສາມາດຮຽນຮູ້ ແລະ ພັດທະນາໄດ້ ແມ່ນບໍ່ລະ? ຈະມີ growth mindset ເນາະ fixed mindset ສຳລັບລະບົບຄວາມຄິດຂອງຄົນເຮົາເນາະ. ສະນັ້ນແລ້ວເມື່ອເຮົາປຽບທຽບນີ້ນະ ຕົວຢ່າງຕອນຮຽນເນາະ ຖ້າວ່າເຮົາມີ fixed mindset ນີ້ນະ ການຕອບຄຳຖາມນີ້ ເຮົາກໍຈະຕອບຕົງເປະໆໆໆຕາມສິ່ງທີ່ເຮົາຮຽນມາເລີຍແມ່ນບໍ່? ບໍ່ກ້າຕອບນອກສິ່ງທີ່ເຮົາຮຽນມາ ຢ້ານວ່າມັນຈະຜິດ ແມ່ນບໍ່ລະ? ແຕ່ຖ້າວ່າເຮົາຊິທຽບໃສ່ຄົນທີ່ວ່າມີ growth mindset ນີ້ນະ ເປັນຮູບແບບຄວາມຄິດແບບເຕີບໂຕ ບາງທີເນາະ ອາຈານໃຫ້ຄຳຖາມມາ ເຮົາກໍອາດຈະຕອບນອກເໜືອຈາກສິ່ງທີ່ມີໃນປຶ້ມແບບຮຽນ ສິ່ງທີ່ມີໃນບົດຮຽນ. ເຮົາອາດຈະເອົາຄວາມຮູ້ຈາກທາງນອກມາຕອບກໍໄດ້ ແຕ່ຄວາມໝາຍຄືຜິດບໍ່? ມັນກໍບໍ່ຜິດ ບາງທີມັນກໍຍິ່ງເປັນການດີແມ່ນຕົວະ. ແຕ່ຄົນທີ່ມີ fixed mindset ນີ້ນະ ບໍ່ກ້າແມ້ແຕ່ຈະອອກຈາກກອບຄວາມຄິດຂອງຕົວເອງ ບໍ່ກ້າທີ່ຈະເຮັດສິ່ງແປກໃໝ່ ບໍ່ກ້າທີ່ຈະຕ່າງໝູ່. ອັນນັ້ນຄືຄົນທີ່ມີ fixed mindset ເນາະ. ສະນັ້ນແລ້ວ mindset ກໍຄືວ່າມີສອງກຸ່ມຄົນເນາະ ມີສອງຮູບແບບ fixed mindset ແລ້ວກໍ growth mindset ປະມານນີ້. ແລ້ວຕໍ່ມາບາດນີ້ເນຍ ເປັນຫຍັງ mindset ຈຶ່ງສຳຄັນຕໍ່ການໃຊ້ຊີວິດເນາະ ຈຶ່ງສຳຄັນຕໍ່ຄົນເຮົາເນາະ. ຄື mindset ນີ້ນະ ມັນຈະເປັນຕົວກຳນົດການເບິ່ງໂລກເນາະ ມັນຈະເປັນຕົວກຳນົດໃນການຈັດການບັນຫາຕ່າງໆ ແມ່ນບໍ່ລະ ທີ່ເຮົາພົບເຈີມາໃນຊີວິດ ເຊິ່ງມັນຈະສົ່ງຜົນຕໍ່ຊີວິດໄລຍະຍາວເນາະ ມັນສົ່ງຜົນຕໍ່ຄວາມສຳເລັດ ສົ່ງຜົນຕໍ່ຄວາມລົ້ມເຫຼວ ຫຼື ເປັນພື້ນຖານຂອງຄວາມໝັ້ນໃຈ ແລະ ຄວາມມຸ່ງໝັ້ນ. ຖ້າເຮົາມີ mindset ທີ່ດີນີ້ນະ ມັນຈະສົ່ງຜົນດີຕໍ່ຊີວິດເຮົາ ແລ້ວກໍຈະເຮັດໃຫ້ເຮົາເຕີບໂຕ ແລະ ພັດທະນາໄປໃນທາງທີ່ດີຂຶ້ນ ຖ້າເຮົາມີຄວາມຄິດທີ່ດີ ແມ່ນບໍ່ລະ? ເຮົາຈະສັງເກດເຫັນວ່າ ຄືຕົວຢ່າງງ່າຍໆ ຖ້າວ່າເຮົາຊິເບິ່ງຈາກຄົນທີ່ວ່າຢູ່ໃກ້ໆໂຕເຮົາເນາະ ຄົນທີ່ວ່າເຮົາເຄີຍເຫັນໃນຊີວິດປະຈຳວັນ ກໍອາດຈະເບິ່ງຈາກລຸ້ນອ້າຍໆເອື້ອຍໆກໍແລ້ວແຕ່ ຖ້າຫາກວ່າໃຜທີ່ວ່າມີຄວາມຄິດດີນະ ຊີວິດເຂົາເຈົ້າມັກຈະດີ ແມ່ນບໍ່ລະ? ແຕ່ຖ້າໃຜທີ່ວ່າມີຄວາມຄິດໃນແງ່ລົບໆ ກໍຄືວ່າຄິດແບບມັກໂທດຕົວເອງ ມັກຄິດລົບນູ້ນນີ້ນັ້ນ ຄິດຢ້ານ ບໍ່ກ້າເຮັດສິ່ງໃໝ່ໆ ແມ່ນບໍ່ລະ? ສຸດທ້າຍແລ້ວຊີວິດຂອງເຂົາເຈົ້າກໍອາດຈະຢູ່ໃນກອບ ມັນເປັນໄປຊັ້ນແຫຼະ. ສະນັ້ນແລ້ວ mindset ເປັນສິ່ງທີ່ສຳຄັນທີ່ສຸດເນາະ. ແລ້ວບັດນີ້ເນາະ ເທຣດເດີນີ້ນະ ຄວນມີ mindset ແບບໃດເນາະ? ເທຣດເດີຄວນມີລະບົບຄວາມຄິດແບບໃດເນາະ? ຄືເທຣດເດີເນາະ ເຮົາຄວນມີ mindset ທີ່ແບບບໍ່ຕ້ອງຢູ່ໃນກອບ ແມ່ນບໍ່ລະ? ມີ mindset ທີ່ ເວົ້າງ່າຍໆກໍຄືວ່າ growth mindset ນັ້ນແຫຼະ ພ້ອມທີ່ຈະຮັບມືກັບສິ່ງຕ່າງໆ ເພາະວ່າການເທຣດຄືຄວາມບໍ່ແນ່ນອນເນາະ ເຮົາພ້ອມທີ່ຈະຮັບມື ຕົວຢ່າງວ່າເຮົາເທຣດຜິດພາດ ເຮົາ ຮົາກໍພ້ອມທີ່ຈະຮັບມືກັບຄວາມຜິດພາດ ແມ່ນບໍ່ລະ? ເຊິ່ງເວົ້າງ່າຍຄືວ່າເຮົາຕ້ອງມີລະບົບຄວາມຄິດແບບເຕີບໂຕເນາະ, ເຮົາຕ້ອງມີການຮຽນຮູ້ຈາກຄວາມຜິດພາດ, ມີການພັດທະນາຕົນເອງ, ມີການຝຶກຝົນເນາະ, ກ້າທີ່ຈະເຮັດສິ່ງໃໝ່ໆ, ຮູ້ຈັກບໍລິຫານຄວາມສ່ຽງ, ຮູ້ຈັກການວາງແຜນເນາະ. ຖ້າວ່າເຮົາມີ mindset ທີ່ວ່າດີແບບນີ້ນີ້ນະ ເຊື່ອວ່າເທຣດເດີທຸກຄົນເນາະ, ທຸກຄົນທີ່ວ່າຟັງຢູ່ໃນນີ້ ຖ້າເຮົາມີຄວາມຄິດແບບນີ້ນະ ຈັ່ງໃດເຮົາກະໄປຮອດເສັ້ນໄຊຢູ່ລະ, ຈັ່ງໃດເຮົາກໍປະສົບຜົນສຳເລັດຢູ່ລະ, ບໍ່ຊ້າກໍໄວເທົ່ານັ້ນເອງ, ບໍ່ໄວກໍຊ້າເທົ່ານັ້ນເອງເນາະ. ອັນນີ້ຈະເປັນ mindset ທີ່ເທຣດເດີທຸກຄົນຕ້ອງມີ. ຈະບໍ່ສະເພາະເທຣດເດີ ໃນວົງການອື່ນໆກໍແລ້ວແຕ່, mindset ດີຍ່ອມນຳໄປສູ່ຊີວິດທີ່ດີເນາະ, mindset ບໍ່ດີກໍຍ່ອມເຮັດໃຫ້ເຮົາຢູ່ກັບທີ່, ມັນຈະເປັນແບບຊັ້ນແຫຼະ. ຕໍ່ມາເນາະ ອາລົມ, ເຮົາຈະມາຮູ້ຈັກກັບໃນເລື່ອງຂອງອາລົມເນາະ, ນອກເໜືອຈາກວິທີຄິດ ແລ້ວກະ ຄືບາງຄັ້ງນີ້ນະ ວິທີຄິດເຮົາກໍດີຢູ່ໃດ໋ ແຕ່ວ່າເນື່ອງຈາກວ່າອາລົມເຮົານີ້ມັນແບບຄ້າຍໆກັບວ່າເຮົາຄວບຄຸມອາລົມບໍ່ໄດ້ຊີ້ນະ, ບາງທີເນາະ ອາລົມມັນກໍຢູ່ເໜືອເຫດຜົນ. ສະນັ້ນແລ້ວ ອາລົມ ແລະ ຄວາມຮູ້ສຶກນີ້ນະ ມັນຈະສົ່ງຜົນຕໍ່ຊີວິດເຮົາໃນທຸກດ້ານ, ມັນຈະສົ່ງຜົນຕໍ່ກັບການເທຣດເນາະ ຖ້າເຮົາເປັນເທຣດເດີ. ແລ້ວບາດນີ້ເຮົາຈະມາຮູ້ຈັກກັບອາລົມເນາະ, ບາງຄົນອາດຈະບໍ່ຮູ້ວ່າອາລົມມັນແມ່ນຫຍັງ, ບາງຄົນກໍອາດຈະຮູ້ດີເນາະ. ສະນັ້ນແລ້ວເນາະ ອາລົມນີ້ນະ ມັນຈະເປັນຄວາມຮູ້ສຶກທີ່ເກີດຂຶ້ນພາຍໃນຈິດໃຈເຮົາ ໂດຍຜ່ານການຕອບສະໜອງທາງຈິດໃຈຕໍ່ເຫດການ ຫຼື ສິ່ງກະຕຸ້ນຕ່າງໆ, ເຊິ່ງອາລົມສາມາດປ່ຽນແປງໄດ້ໄວ ແລະ ມີຜົນຕໍ່ພຶດຕິກຳຂອງເຮົາຢ່າງຊັດເຈນ ແມ່ນບໍ່ລະ? ຕົວຢ່າງ ອາລົມດີໃຈ, ອາລົມເສຍໃຈ, ອາລົມໂກດແຄ້ນ, ອາລົມໂສກເສົ້າ ແລະ ອາລົມຢ້ານ. ການເຮັດວຽກຂອງອາລົມນີ້ນະ ອາລົມມັນຈະເກີດຈາກການຕີຄວາມສະຖານະການເນາະ, ການຕີຄວາມສະຖານະການຈາກເຫດການທີ່ເຮົາພົບເຈີ, ຈາກເຫດການທີ່ວ່າເຮົາກຳລັງປະເຊີນໜ້າ. ຕົວຢ່າງເຊັ່ນ ຖ້າເຮົາເທຣດມີກຳໄລນະ ເຮົາກໍອາດຈະດີໃຈ ແມ່ນບໍ່? ເຫດການທີ່ວ່າເຮົາປະເຊີນໜ້າກໍຄືວ່າເຮົາກຳລັງເທຣດໄດ້ກຳໄລໃນຕອນນັ້ນ ແມ່ນບໍ່ລະ? ເຮົາຈະຮູ້ສຶກດີໃຈເພາະວ່າເຮົາໄດ້ເງິນ ແມ່ນບໍ່ລະ? ຖ້າເຮົາເທຣດເສຍ ເຮົາກໍອາດຈະຮູ້ສຶກແບບຢາກຮ້າຍ ຮູ້ສຶກວ່າອາລົມຄຽດໆ ອາລົມຢາກຮ້າຍ ມັນເປັນແບບຊັ້ນເນາະ. ຖ້າເຮົາຄວບຄຸມອາລົມເຮົາໄດ້ນີ້ນະ ຖ້າຂ້າງໃນເຮົານິ່ງເນາະ ກໍຄືວ່າຖ້າຄວບຄຸມອາລົມເຮົາໄດ້ເນາະ, ຍິ່ງເຮົາຄວບຄຸມອາລົມເຮົາດີເທົ່າໃດ ມັນຈະຍິ່ງແບບຈະເຮັດໃຫ້ເຮົາຄວບຄຸມຊີວິດຂອງເຮົາໄດ້ດີສ່ຳນັ້ນເນາະ. ຄືຖ້າວ່າຊິທຽບງ່າຍໆເນາະ, ເຮົາເຄີຍເຫັນບໍ່ລະ ເວລາທີ່ວ່າມີແບບຄົນທີ່ວ່າຄວບຄຸມອາລົມບໍ່ໄດ້ຫັ້ນນະ, ຕົວຢ່າງ ຕອນເວລາທີ່ແບບອາດຈະມີການ ຄັນຊິເວົ້າງ່າຍໆເນາະ ກໍຕອນກິນເຫຼົ້າກິນເບຍນູ່ນນີ້ນັ້ນຊີ້ນະ, ບາງທີກໍມັນເອີ້ນວ່າຫຍັງກະ ຕອນອາລົມມັນໄດ້ຫັ້ນນະ, ຕົວຢ່າງ ເຫດການເລັກນ້ອຍກະມີການຜິດກັນເນາະ, ມີການແບບອາລະວາດຊົກຕ່ອຍນູ່ນນີ້ນັ້ນຫັ້ນນະ, ບາງທີກະມີການເກີດທຳຮ້າຍຮ່າງກາຍເຊິ່ງກັນແລະກັນ ແມ່ນບໍ່ລະ? ເຊິ່ງທຸກຢ່າງນີ້ນະ ມັນເກີດຈາກອາລົມ ມັນເກີດຈາກອາລົມ. ແລ້ວຖ້າເຮົາຄວບຄຸມອາລົມບໍ່ໄດ້ຫັ້ນນະ, ບາງຄັ້ງນີ້ມັນຈະນຳໄປສູ່ຄວາມເສຍຫາຍທີ່ວ່າມັນອາດຈະຮ້າຍແຮງ ອາດຈະໃຫຍ່ຫຼວງ. ຕົວຢ່າງ ເຮົາຂັບລົດເນາະ, ອາລົມມັນໄດ້ເວີຍ, ອາລົມມັນແບບ ໂອ້ ມັນມາຊີ້ນະ, ອາລົມເຮົາຮ້າວແມ່ນບໍ່ລະ? ແລ້ວເຮົາຂັບລົດໄປຕາມອາລົມ, ບາງທີນະ ເຮົາຂັບລົດແບບໄວເກີນໄປ, ໄວເກີນຂີດຈຳກັດ, ຖ້າເຮົາພາດລົ້ມມານີ້ ເຮົາຈະບາດເຈັບຮ້າຍແຮງ, ມັນເປັນແບບຊັ້ນແຫຼະ ການຄວບຄຸມອາລົມເນາະ. ໂອເຄ ອັນນີ້ຈະເປັນໃນເລື່ອງຂອງອາລົມເນາະ. ແລ້ວຕໍ່ມາກະຊິມາຮູ້ຈັກກັບເລື່ອງຂອງສະໝອງໜ້ອຍໜຶ່ງເນາະ. ຫຼັງຈາກທີ່ວ່າເຮົາຮູ້ຈັກເລື່ອງອາລົມແລ້ວ ເຮົາຊິມາຮູ້ຈັກກັບເລື່ອງຂອງສະໝອງໜ້ອຍໜຶ່ງ. ທຸກຢ່າງມັນຈະເຊື່ອມໂຍງກັນເບິດ. ສະໝອງເນາະ, ຄັນຊິເວົ້າເລື່ອງສະໝອງນີ້ນະ ງ່າຍໆເນາະ, ສະໝອງກໍເປັນອະໄວຍະວະສ່ວນໜຶ່ງຂອງຮ່າງກາຍເຮົາ ທີ່ມີນ້ຳໜັກພຽງແຕ່ 2 ເປີເຊັນເນາະ, 2 ເປີເຊັນຂອງຮ່າງກາຍ, ແຕ່ມັນຈະໃຊ້ພະລັງງານຫຼາຍທີ່ສຸດເນາະ. ມັນຈະໃຊ້ພະລັງງານໃນຮ່າງກາຍນີ້ໄປເຖິງ 80 ເປີເຊັນ ແມ່ນບໍ່ລະ? ສະນັ້ນແລ້ວສະໝອງນີ້ນະ ມັນຈະເປັນໂຕຄວບຄຸມທຸກຢ່າງໃນຮ່າງກາຍເຮົາເນາະ. ສະໝອງນີ້ມັນຈະເປັນໂຕຄວບຄຸມແມ້ກະທັ່ງອາລົມນູ່ນນີ້ນັ້ນ. ມັນຈະຄວບຄຸມການເຄື່ອນໄຫວຂອງຮ່າງກາຍທຸກຢ່າງເນາະ, ທຸກຢ່າງລ້ວນແລ້ວແຕ່ເກີດຂຶ້ນຈາກສະໝອງຂອງເຮົາເນາະ. ເຈັບຄໍແປັບໜຶ່ງເນາະ. ຄືສະໝອງຄົນເຮົານີ້ນະ ມັນຈະມີເຊວປະສາດຢູ່ສັກປະມານ 86 ລ້ານເຊວເນາະ ແລະ ແຕ່ລະເຊວນີ້ມັນຈະມີການເຊື່ອມໂຍງກັນ ການເຊື່ອມຕໍ່ກັນ ຄ້າຍໆກັບລະບົບຄອມພິວເຕີ ອິນເຕີເນັດພວກນີ້ນີ້ແຫຼະ. ສະນັ້ນແລ້ວ ໃນການທີ່ວ່າເຮົາຄິດເຮົາເຮັດສິ່ງໃດໜຶ່ງນີ້ນະ ມັນຈຶ່ງແບບຄິດໄດ້ໄວ ແລ້ວກໍປະມວນຜົນໄດ້ໄວເນາະ. ທຸກເຊວຈະມີຄວາມສຳພັນກັນ. ອັນນີ້ຈະເປັນເລື່ອງຂອງສະໝອງ. ຄືທີ່ຈິງກະຖາມວ່າລະອຽດເລີຍບໍ່ ກະບໍ່ເຊີງກັບວ່າລະອຽດເບິດທຸກຢ່າງເນາະ ສຳລັບເລື່ອງຂອງສະໝອງກໍໄດ້ ເພາະວ່າເຮົາບໍ່ໄດ້ເປັນດັອກເຕີເດ້ ແຕ່ກະຊິເວົ້າຄ່າວໆໃຫ້ທຸກຄົນໄດ້ຟັງໄປນຳກັນເນາະ. ແລ້ວວັນນີ້ເຮົາຈະມາຮູ້ຈັກກ່ຽວກັບການເຮັດວຽກຂອງສະໝອງ. ການເຮັດວຽກຂອງສະໝອງນີ້ນະ ມັນຈະມີສາມຂັ້ນຕອນດ້ວຍກັນເນາະ. ຂັ້ນຕອນທີໜຶ່ງແມ່ນຈະເປັນການຮັບຂໍ້ມູນເນາະ. ການຮັບຂໍ້ມູນ ແລະກະປະມວນຜົນເນາະ. ຂໍ້ມູນນີ້ນະ ມັນມາຈາກໃດແດ່? ກໍຄືວ່າຂໍ້ມູນທີ່ວ່າຈະຮັບເຂົ້າມາສູ່ສະໝອງຂອງເຮົານີ້ນະ ມັນຈະມາຈາກການໄດ້ຍິນເນາະ, ການໄດ້ເຫັນ, ການໄດ້ສຳຜັດ ແລະກະການໄດ້ຮູ້ສຶກເນາະ. ຂໍ້ມູນເຫຼົ່ານີ້ຈະຖືກບັນທຶກໄວ້ໃນສະໝອງ. ບັນທຶກໄວ້. ຖ້າສະໝອງເຮົາບໍ່ມີການບັນທຶກຫັ້ນນະ ເວລາທີ່ວ່າເຮົາພົບເຈີເຫດການນັ້ນອີກຄັ້ງໜຶ່ງ ເຮົາຈະບໍ່ຈື່ເລີຍເນາະ. ຕົວຢ່າງ ເຮົາອາດຈະເຫັນຄົນຄົນໜຶ່ງເນາະ, ເຮົາອາດຈະເຫັນຄົນຄົນໜຶ່ງຄັ້ງໜຶ່ງ ແລ້ວຄັ້ງຕໍ່ໄປຫັ້ນນະ ເຮົາເຫັນ ພໍດີວ່າເຮົາເຫັນຄັ້ງທີສອງແລ້ວ ເຮົາກໍມີການຈື່ຈຳວ່າ ເອີ ຜູ້ນີ້ເຮົາເຄີຍເຫັນລະ ແມ່ນບໍ່? ກໍເນື່ອງຈາກວ່າເກີດມາຈາກການເຮັດວຽກຂອງສະໝອງ. ສະໝອງເນີ້ຍປະມວນຜົນລະ ບັນທຶກລະ ຂໍ້ມູນເຫຼົ່ານັ້ນນີ້ນະ ບັນທຶກເຂົ້າໄວ້ໃນຫົວເຮົາລະເນາະ. ຄືຂັ້ນຕອນທີໜຶ່ງຈະເປັນການຮັບຂໍ້ມູນ ແລະ ປະມວນຜົນຂໍ້ມູນຈາກສິ່ງທີ່ໄດ້ເຫັນ ໄດ້ຍິນ ແລະ ໄດ້ສຳຜັດ ແລະ ໄດ້ຮູ້ສຶກເນາະ ສຳລັບການເຮັດວຽກຂອງສະໝອງ. ແລ້ວຂັ້ນຕອນຕໍ່ມາເດ້ ຂັ້ນຕອນ ອ້າວ ເຮົາເວົ້າລວມລະຕິອັນນີ້. ຂັ້ນຕອນທີໜຶ່ງເນາະ ຈະເປັນການຮັບ ແລະກະການປະມວນຜົນຂໍ້ມູນເນາະ, ຈະຍັງບໍ່ເຖິງຂັ້ນຕອນການບັນທຶກ. ປະມວນຜົນຂໍ້ມູນ ມັນຈະຮັບເອົາຂໍ້ມູນແບບ ອາດຈະຄັດເອົາຂໍ້ມູນທີ່ສຳຄັນເນາະ ມາປະມວນຜົນ ແລ້ວນຳໄປສູ່ຂັ້ນຕອນທີສອງ ກໍຄືວ່າເປັນການບັນທຶກຂໍ້ມູນເນາະ. ງ່າຍໆ ກໍຄືວ່າມັນຈະຄັດເອົາຂໍ້ມູນທີ່ສຳຄັນມາບັນທຶກເນາະ. ຄືບາງຢ່າງທີ່ວ່າເຮົາເຫັນຜ່ານໆນະ ບາງຢ່າງເປັນຫຍັງເຮົາຈຶ່ງບໍ່ຈື່ມັນເນາະ? ກໍເນື່ອງຈາກວ່າສະໝອງເຮົາບໍ່ໄດ້ບັນທຶກ ສະໝອງເຮົາບໍ່ໄດ້ໃຫ້ຄວາມສຳຄັນ ແມ່ນບໍ່ລະ? ແລ້ວບັດນີ້ຂັ້ນຕອນທີສາມເດ້ ຂັ້ນຕອນທີສາມກະຊິເປັນຂັ້ນຕອນໃນການນຳເອົາຂໍ້ມູນນີ້ມາໃຊ້ອີກຄັ້ງ. ຄືຂັ້ນຕອນການນຳເອົາຂໍ້ມູນມາໃຊ້ອີກຄັ້ງນີ້ນະ ຈະເປັນ ມັນຈະຍ້ອນກັບໄປໃນຂັ້ນຕອນທີໜຶ່ງ ແລະ ຂັ້ນຕອນທີສອງເນາະ. ຖ້າວ່າການຕີຄວາມຂໍ້ມູນເນາະ ການບັນທຶກຂໍ້ມູນ ການຮັບຂໍ້ມູນດີຫັ້ນນະ ເວລາເຮົາເອົາຂໍ້ມູນນັ້ນມາໃຊ້ອີກຄັ້ງ ກໍຄືຂັ້ນຕອນທີສາມນີ້ ມັນຈະໃຊ້ໄດ້ດີ ແມ່ນບໍ່ລະ? ຕົວຢ່າງ ຖ້າຊິທຽບງ່າຍໆ ກໍຄືວ່າການທຽດ ການຮຽນ ເລື່ອງພວກນີ້ແຫຼະ. ຖ້າວ່າເຮົາແບບ ຂັ້ນຕອນທີໜຶ່ງເນາະ ຖ້າວ່າເຮົາໄດ້ຮັບຂໍ້ມູນດີເນາະ ແລ້ວເຮົາຕັ້ງໃຈຮັບຟັງ ແລ້ວເຮົາບັນທຶກໄວ້ດີໆນີ້ນະ ເຮົາຕັ້ງໃຈຟັງ ກໍຄືວ່າຕັ້ງໃຈບັນທຶກນັ້ນແຫຼະ ກໍຈະເຮັດໃຫ້ເຮົາເຂົ້າໃຈ ແລ້ວກໍເກັບຮັກສາຂໍ້ມູນເຫຼົ່ານັ້ນໄດ້ດີ. ເມື່ອເວລາເຮົາປັບໃຊ້ຄວາມຮູ້ເຫຼົ່ານັ້ນ ຕົວຢ່າງວ່າເມື່ອເວລາເຮົາໄປເຮັດກັບຕະຫຼາດຈິງນີ້ນະ ຈະເຮັດໃຫ້ເຮົານີ້ຈື່ຄວາມຮູ້ ຈື່ຂໍ້ມູນເຫຼົ່ານັ້ນນີ້ ແລ້ວມາໃຊ້ໄດ້ຜົນດີເນາະ. ນີ້ຈະເປັນຂັ້ນຕອນທີສາມ. ນອກເໜືອຈາກຂັ້ນຕອນການດັ່ງກ່າວນີ້ແລ້ວນະ ນອກເໜືອຈາກສາມຂັ້ນຕອນນີ້ ກໍຄືວ່າຈະມີຂັ້ນຕອນພິເສດອີກ ກໍຄືວ່າການທຳຄວາມສະອາດຂອງສະໝອງເນາະ. ສະໝອງນີ້ຈະມີແບບໜ້າທີ່ ຈະມີແບບການເຮັດວຽກຄ້າຍໆກັບມີການທຳຄວາມສະອາດໂຕເອງຢູ່ຕະຫຼອດເວລາ. ຈະບໍ່ເອີ້ນວ່າຕະຫຼອດ ຈະເປັນປະຈຳ. ເຊິ່ງການທຳຄວາມສະອາດໂຕເອງກໍຊິເກີດຂຶ້ນໃນຕອນທີ່ວ່າເຮົານອນຫຼັບ. ສະນັ້ນແລ້ວ ໃນເວລາທີ່ເຮົາຫຼັບລຶກນະ ໃນເວລາທີ່ເຮົານອນຫຼັບດີໆນີ້ນະ ສະໝອງຈະເຮັດໜ້າທີ່ຣີເຊັດຂໍ້ມູນເນາະ ຈະເຮັດການຄັດຂໍ້ມູນວ່າ ອັນໃດທີ່ວ່າມັນສຳຄັນ ແລ້ວກະບັນທຶກໄວ້ໃນຫົວເຮົາເນາະ. ອັນໃດທີ່ວ່າເປັນຂໍ້ມູນທີ່ບໍ່ຈຳເປັນໃນຕະຫຼອດເວລາພາຍໃນມື້ນີ້ເນາະ ທີ່ວ່າເຮົາພົບເຈີມາໃນເບິດມື້ນີ້ນະ ໂຕໃດທີ່ບໍ່ສຳຄັນນີ້ ມັນກໍຈະຕັດອອກ ແລ້ວກະບໍ່ເກັບບັນທຶກເນາະ. ມັນຈະມີແບບ ການບັນທຶກຂໍ້ມູນນີ້ມັນຈະມີສອງສ່ວນເນາະ ກໍຄືວ່າຈະມີ ສ່ວນທີ່ວ່າບັນທຶກຂໍ້ມູນຊົ່ວຄາວ ແລ້ວກໍຈະມີສ່ວນທີ່ວ່າບັນທຶກຂໍ້ມູນໄວ້ເລິກ ແລ້ວກໍໃຊ້ໄລຍະຍາວ. ສະນັ້ນແລ້ວ ຖ້າເຮົານອນຫຼັບດີ ມັນຈະຂັດ ຂັດ ຂັດ ແລ້ວກໍຄ້າຍໆກັບວ່າມັນຈັດລຽງຂໍ້ມູນໃນຫົວເຮົາໄວ້ເປັນລະບຽບເນາະ. ສະນັ້ນແລ້ວ ຖ້າມັນທຳຄວາມສະອາດແລ້ວນະ ຕົວຢ່າງເຮົານອນຫຼັບດີແລ້ວນະ ໃນມື້ຕໍ່ໄປເຮົາຈະຮູ້ສຶກວ່າ ສະໝອງເຮົາຄືປອດໂປ່ງແທ້ວະ ສະໝອງເຮົາຄືເຮັດວຽກໄດ້ດີແທ້ວະ ຄວາມຈຳເຮົາຄືດີແທ້ວະ ເຮົາຄິດຄືວ່າມີໄອເດຍປິ້ງໆໆອອກມາແທ້ວະ. ແຕ່ກັບກັນ ກໍລະນີວ່າເຮົານີ້ນະ ນອນບໍ່ພໍເນາະ ກໍລະນີວ່າເຮົາບໍ່ໄດ້ມີເວລາພັກຜ່ອນ ຄ້າຍໆກັບວ່າສະໝອງກະຍັງບໍ່ໄດ້ເຮັດໜ້າທີ່ໃນການທຳຄວາມສະອາດ ແມ່ນບໍ່ລະ? ຕົວຢ່າງກໍຊິທຽບໃສ່ຫ້ອງເຮົາໄປ ເຮືອນເຮົາ ຫຼື ຫ້ອງເຮົາທີ່ວ່າເຮົາຢູ່ນີ້ນະ ຖ້າວ່າຂີ້ເຫຍື້ອມັນເຕັມນີ້ນະ ເສດກະດາດນູ້ນນີ້ນັ້ນເຕັມ ແບບເຮົາເຮັດຫຍັງ ເຮົາຫາຫຍັງກະບໍ່ເຫັນ ແມ່ນບໍ່ລະ? ຕົວຢ່າງວ່າ ເຮົາຢາກຫາເຄື່ອງຕົວນີ້ກະ ຈັກຢູ່ໃສວະ ຊີ້ນະ ມັນເປັນແບບຊັ້ນເນາະ. ສະນັ້ນແລ້ວກໍຄືວ່າ ການເຮັດວຽກຂອງສະໝອງກໍຄືກັນເນາະ. ແລ້ວຕໍ່ມາເນາະ ເຮົານີ້ນະ ຄວນມີການດູແລ ແລະ ກະຄວບຄຸມສະໝອງແນວໃດແດ່ເນາະ ເພື່ອໃຫ້ສະໝອງຂອງເຮົານີ້ເຮັດວຽກໄດ້ດີເນາະ. ເພາະວ່າຄັນຊິສັງເກດງ່າຍໆເນາະ ຄືເຮົາອາດຈະເຫັນບາງຄົນທີ່ວ່າໄອເດຍເຂົາໂຄດເຈັງ ແມ່ນບໍ່ລະ? ສະໝອງເຂົາໂຄດດີ ຄວາມຄິດເຂົາໂຄດໄດ້ ແຕ່ກັບບາງຄົນນີ້ນະ ໃຫ້ຄິດເລື່ອງເລັກໆນ້ອຍໆກະຄິດບໍ່ອອກ ແມ່ນບໍ່ລະ? ບໍ່ມີໄອເດຍຈັກຢ່າງ. ສາເຫດກໍເກີດມາຈາກຫຼາຍໆເຫດຜົນດ້ວຍກັນເນາະ ຫຼາຍໆເຫດຜົນດ້ວຍກັນ ຄືການດູແລສະໝອງເນາະ ກະຊິມີຂັ້ນຕອນງ່າຍໆດັ່ງຕໍ່ໄປນີ້ເນາະ ກໍຄືນອນຫຼັບໃຫ້ພຽງພໍເນາະ ພຽງພໍກໍຄືວ່າອາດຈະ 6 ຫາ 9 ຊົ່ວໂມງຕໍ່ມື້ເນາະ ເພື່ອທີ່ວ່າຈະເຮັດໃຫ້ສະໝອງນີ້ນະ ເຮັດຄວາມສະອາດຕົວເອງ ສ້ອມແຊມເນາະ ເຊິ່ງມັນຈະສົ່ງຜົນຕໍ່ເລື່ອງຂອງຄວາມຈຳ ແລະກະອາລົມເນາະ. ຖ້າວ່າເຮົາແບບຮັກສາສະໝອງເຮົາດີ ສະໝອງເຮົາປອດໂປ່ງ ອາລົມເຮົາກໍຈະດີໄປນຳ ແມ່ນບໍ່ລະ? ຕົວຢ່າງ ຖ້າເຮົານອນບໍ່ພໍນູ້ນນີ້ນັ້ນຫັ້ນນະ ຄວາມຈຳເຮົາກໍຈະເບີໆ ອາລົມເຮົາກໍຈະແບບຜັນຜວນ ອາລົມຈະບໍ່ສະຫງົບເນາະ. ນີ້ຈະເປັນວິທີທີໜຶ່ງ. ຕໍ່ມາກໍຊິເປັນການອອກກຳລັງກາຍເປັນປະຈຳເນາະ. ອອກກຳລັງກາຍກໍຄືວ່າ ການອອກກຳລັງກາຍນີ້ນະ ຈະເຮັດໃຫ້ຈິດໃຈເຮົາປອດໂປ່ງເນາະ ຈະເຮັດໃຫ້ເຮົາແບບຍິ້ມໄດ້ຫົວໄດ້ຊີ້ນະ ແລ້ວມັນກໍຈະສົ່ງຜົນຕໍ່ສະໝອງນຳອີກ ເຮັດໃຫ້ສະໝອງເຮັດວຽກໄດ້ດີ. ຕໍ່ມາກໍຊິເປັນການກິນເນາະ ກິນດີເທົ່າກັບສະໝອງດີ. ຄວນອາດຈະຫາເວລາແບບເລືອກກິນອາຫານທີ່ວ່າມັນມີຜົນດີຕໍ່ສຸຂະພາບແດ່ເນາະ. ອັນນີ້ຈະເປັນເລື່ອງຂອງການກິນ. ດຽວຈະມາເວົ້າໜ້ອຍໜຶ່ງວ່າເປັນຫຍັງເຮົາຈຶ່ງຮຽນເລື່ອງພວກນີ້ເນາະ. ຄືການເທຣດນີ້ນະ ມັນເປັນການເອົາຄວາມຮູ້ມາແລກເງິນ ແມ່ນບໍ່ລະ? ສະນັ້ນແລ້ວເຮົາຕ້ອງຮູ້ລະອຽດວ່າ ສະໝອງຂອງເຮົານີ້ນະ ມັນເຮັດວຽກແນວໃດ, ອາລົມຂອງເຮົານີ້ນະ ມັນເຮັດວຽກແນວໃດ, ເພາະວ່າມັນຈຳເປັນຕໍ່ການເທຣດ. ການເທຣດມັນບໍ່ແມ່ນການເອົາແຮງ, ເຈົ້າຊິກ້າມໃຫຍ່ສ່ຳໃດກໍແລ້ວແຕ່, ຖ້າເຈົ້າເຂົ້າມາໃນວົງການເທຣດນະ ຢ່າງດຽວທີ່ວ່າເຈົ້າຕ້ອງໃຊ້ກໍຄືວ່າເຈົ້າຕ້ອງໃຊ້ສະໝອງ ແມ່ນບໍ່ລະ? ເຈົ້າບໍ່ຕ້ອງໃຊ້ແຮງ, ເຈົ້າບໍ່ຕ້ອງໃຊ້ກ້າມຫຍັງດອກ. ໂອເຄ ໄປຕໍ່ເນາະ. ຕໍ່ມາເນາະ ຄືວິທີນີ້ນີ້ນະ ນົນຈັດໄວ້ເປັນວິທີທີ່ທັອບໆ ແລະກໍດີທີ່ສຸດເນາະ ສຳລັບການຝຶກສະໝອງ ຝຶກອາລົມເນາະ ກໍຄືວ່ານັ່ງສະມາທິນັ້ນເອງເນາະ. ຄືເຮົາອາດຈະສະຫຼະເວລາ ຫຼືວ່າຫາເວລານັ່ງສະມາທິ 10 ຫາ 15 ນາທີຕໍ່ມື້ເນາະ. ການນັ່ງສະມາທິນີ້ນະ ຈະເຮັດໃຫ້ຈິດໃຈເຮົາສະຫງົບ, ຈະເຮັດໃຫ້ເຮົານີ້ບໍ່ຍຶດຕິດກັບສິ່ງອື່ນໆ, ຈະຊ່ວຍຫຼຸດຜ່ອນໃນເລື່ອງຂອງການໃຊ້ອາລົມເນາະ, ຫຼຸດຜ່ອນຄວາມຄຽດ ແລ້ວກໍຈະເຮັດໃຫ້ເຮົາໂຟກັສຈົດຈ່ອໄດ້ດີຂຶ້ນ. ຄືບາງຢ່າງນີ້ນະ ບາງຄັ້ງເນາະ ຖ້າສົມມຸດວ່າອາລົມເຮົາຜັນຜວນເກີນໄປຫັ້ນນະ ບາງທີເຮົາກໍແຍກບໍ່ອອກວ່າອາລົມຂອງເຮົາໃນຕອນນັ້ນມັນເປັນແບບໃດ, ເຮົາກໍບໍ່ຮູ້ວ່າຕົວເອງດີໃຈ ເສຍໃຈ ຫຼືວ່າຜັນຜວນບາງຈັງຫວະເນາະ. ແລ້ວສິ່ງທີ່ວ່າຢາກຈະແນະນຳກໍຄືວ່າລອງມີສະຕິ ແລ້ວກໍມີສະມາທິເນາະ. ການນັ່ງສະມາທິນີ້ນະ ການມີສະຕິ ຫຼື ການມີສະມາທິ ເຮົາບໍ່ຈຳເປັນຕ້ອງນັ່ງກໍໄດ້, ງ່າຍໆກໍຄືວ່າ ແຄ່ຫາຍໃຈເລິກໆເນາະ, ຫາຍໃຈເລິກໆ ແບບຫາຍໃຈເຂົ້າຫາຍໃຈອອກສັກເລິກໆຊີ້ນະ, ເຮັດສັກປະມານ 1 ນາທີນີ້ ຈິດໃຈຂອງເຮົານີ້ຈະເລີ່ມສະຫງົບເນາະ. ຖ້າເຮົາຫາຍໃຈແບບຄວບຄຸມການຫາຍໃຈນີ້ນະ ຈະເອີ້ນວ່າຄວບຄຸມເນາະ, ຖ້າເຮົາຫາຍໃຈເລິກໆຫັ້ນນະ ຈະເຮັດໃຫ້ຫົວໃຈຂອງເຮົານີ້ແບບຜ່ອນຄາຍ. ຕົວຢ່າງເນາະ ເວລາທີ່ວ່າເຮົາຢາກຮ້າຍຫັ້ນນະ ຫົວໃຈຂອງເຮົາໂຄດເຕັ້ນແຮງ ຕຶກໆໆເລີຍແມ່ນບໍ່? ແຕ່ພໍເຮົາແບບລອງຫາຍໃຈເລິກໆແລ້ວ ມັນກໍຈະຄ່ອຍໆ ຄ່ອຍໆລົງມາ. ເມື່ອຫົວໃຈເຮົາຄ່ອຍເຕັ້ນເນາະ ໃຈເຮົາກໍຈະເຢັນໄປຕາມ ອາລົມຈະສະຫງົບ ສະໝອງກໍຈະປອດໂປ່ງໄປນຳເນາະ. ກ ການນັ່ງສະມາທິຄືເປັນສິ່ງທີ່ດີ. ບາງຄົນນີ້ນັ່ງໂຕເມື່ອຍນະ ນັ່ງມື້ໜຶ່ງໂຕ 1 ຊົ່ວໂມງຫາ 2 ຊົ່ວໂມງເນາະ ນັ່ງ 1 ຫາ 2 ຊົ່ວໂມງຕໍ່ມື້ ຍິ່ງເປັນການດີເນາະ. ແຕ່ຖ້າວ່າເຮົາຫາກໍເລີ່ມຕົ້ນນີ້ ລອງເລີ່ມຈາກ 1 ນາທີ 2 ນາທີ 5 ນາທີເນາະ ດີທີ່ສຸດ. ທຸກຄົນທີ່ນັ່ງສະມາທິນີ້ນະ ເຮົາອາດຈະສັງເກດເນາະ ທຸກຄົນທີ່ມັກນັ່ງສະມາທິນີ້ ຊີວິດສ່ວນຫຼາຍນີ້ໂຄດແບບຈະດີ ຈະເອີ້ນວ່າມັນຈະດີກວ່າໃນຕອນທີ່ວ່າເຮົາບໍ່ນັ່ງເນາະ. ທຸກຄົນ ລອງໄປຖາມແຕ່ລະຄົນທີ່ວ່າເຄີຍນັ່ງສະມາທິ ທີ່ແບບ ການນັ່ງສະມາທິນີ້ຄືການຮູ້ຈັກຕົວເອງເນາະ ຮູ້ຈັກໃຜກໍບໍ່ສູ້ການຮູ້ຈັກຕົວເອງ. ອັນນີ້ຈະເປັນເລື່ອງຂອງການນັ່ງສະມາທິ. ຕໍ່ມາເນາະ ກໍຄືວ່າເຮົາອາດຈະຝຶກໃຊ້ສະໝອງໃນການເຮັດກິດຈະກຳທີ່ຫຼາກຫຼາຍເນາະ ເພື່ອໃຫ້ສະໝອງນີ້ນະມີໄຫວພິບ ເພື່ອໃຫ້ສະໝອງມີຄວາມຕື່ນໂຕເນາະ. ເພາະວ່າການທີ່ວ່າເຮົາເຮັດແຕ່ກິດຈະກຳເດີມໆນີ້ນະ ສະໝອງເຮົາກໍຈະແບບ ມັນກໍຈະພັດທະນາແຕ່ຈຸດເດີມໆເນາະ. ເຮົາຄວນຫາກິດຈະກຳຫຼາຍໆຢ່າງເຮັດ ຕົວຢ່າງວ່າຫຼິ້ນກິລາ ຫຼິ້ນດົນຕີເນາະ ອ່ານໜັງສື ຫຼືວ່າເຮັດສິ່ງໃໝ່ໆທີ່ທ້າທາຍ ເພື່ອໃຫ້ແບບເຮັດໃຫ້ສະໝອງຂອງເຮົານີ້ພັດທະນາເນາະ. ອັນນີ້ຈະເປັນການເຮັດໃຫ້ສະໝອງຂອງເຮົາເຮັດວຽກໄດ້ດີ ຫຼື ພັດທະນານັ້ນເອງເນາະ. ແລ້ວຕໍ່ມາເນາະ ອັນສຸດທ້າຍກໍຊິເປັນການຢູ່ກັບຄົນເກັ່ງ. ການຢູ່ກັບຄົນເກັ່ງນີ້ນະ ຕົວຢ່າງ ເຈົ້າເປັນຄົນໜຶ່ງທີ່ໂຄດບໍ່ເກັ່ງເນາະ ເຈົ້າໄປຢູ່ກັບຄົນເກັ່ງສັກປະມານ 10 ຄົນນີ້ດູ. ເມື່ອໃດກໍຕາມທີ່ເຮົາເຂົ້າໄປຢູ່ກັບຄົນເກັ່ງນີ້ ເຮົາຈະເກັ່ງໄປນຳ ເພາະສະໝອງ ຫຼືວ່າຈິດໃຈຂອງເຮົານີ້ ມັນຈະປັບອັດຕະໂນມັດເລີຍເນາະ. ສະນັ້ນແລ້ວ ສິ່ງເຫຼົ່ານີ້ກໍຄືວ່າມັນຈະສົ່ງຜົນໂດຍຕົງຕໍ່ກັບຊີວິດເຮົາເນາະ ແລະ ຊີວິດຂອງເຮົາກໍຄືວ່າມັນຈະເປັນພາບສະທ້ອນຈາກ mindset ມັນຈະເປັນພາບສະທ້ອນຈາກມຸມມອງ ພາບສະທ້ອນຈາກຄວາມຄິດເນາະ. ເມື່ອເຮົາຄິດແບບໃດນະ ງ່າຍໆ ເຮົາຄິດແບບໃດ ເຮົາກໍຈະເຮັດແບບນັ້ນ ແມ່ນບໍ່? ເຮົາຄິດວ່າ ເຮົາບໍ່ເກັ່ງ ເຮົາກໍຈະແບບເຊີຍໆ ແລ້ວກໍບໍ່ພັດທະນາຕົວເອງ. ດຽວຮັບຄົນກັນແປັບໜຶ່ງ. ຖ້າເຮົາຄິດວ່າເຮົາເກັ່ງນະ ເຮົາກໍຈະມີຄວາມຕື່ນໂຕເນາະ. ຖ້າເຮົາເຊື່ອວ່າເຮົາຈະແບບ ຖ້າເຮົາມີແບບ growth mindset ຄືເວົ້າກັນຕະກີ້ເນາະ ເຮົາກໍຈະເຊື່ອວ່າ ທຸກຢ່າງເຮົາສາມາດຮຽນຮູ້ໄດ້. ແຕ່ພໍເຮົາຮຽນຮູ້ປຶບນະ ເມື່ອເຮົາຮຽນຮູ້ຫຼາຍໆນີ້ນະ ເຮົາຈະເລີ່ມເຫັນວ່າ ເຮົາເລີ່ມເກັ່ງຂຶ້ນລະ. ເມື່ອເຮົາເກັ່ງຂຶ້ນນະ ເຮົາກໍຈະເລີ່ມສົມທຽບໃສ່ກັບອະດີດທີ່ຜ່ານມາຂອງເຮົາ ແມ່ນບໍ່ລະ? ຖ້າວ່າເຮົາເກັ່ງຂຶ້ນແລ້ວ ມື້ນີ້ເຮົາເກັ່ງກວ່າອະດີດ ເຮົາກໍຕ້ອງຄິດແລ້ວແຫຼະວ່າ ຖ້າເຮົາພັດທະນາຕົວເອງໄປແບບນີ້ນີ້ນະ ອະນາຄົດຂອງເຮົານີ້ກໍຕ້ອງເກັ່ງ ຕ້ອງດີກວ່າມື້ນີ້ຢູ່ແລ້ວ ແມ່ນບໍ່ລະ? ສະນັ້ນແລ້ວ ຖ້າວ່າຄົນທີ່ວ່າມີ fixed mindset ເນາະ ອາດຈະຄິດໄດ້ລະ ໂອ້ ຊີວິດຊາດນີ້ນະ ຈັ່ງໃດນີ້ເຮົາກໍບໍ່ມີທາງທີ່ຈະໄດ້ຄືໝູ່ລະຕິ ເຂົາເຈົ້າຈະຄິດປະມານນີ້. ເມື່ອວ່າຄວາມຄິດລັອກໄວ້ແບບນີ້ປຶບນະ ຈັ່ງໃດເຮົາກໍບໍ່ໄດ້ ຈັ່ງໃດເຮົາກໍບໍ່ເກັ່ງຄືໝູ່ ແມ່ນບໍ່ລະ? ເຮົາຊິພັດທະນາຕົວເອງໄປເພື່ອຫຍັງ ຖ້າເຮົາມີຄວາມຄິດແບບນີ້ນະ? ແຕ່ຖ້າວ່າເຮົາມີຄວາມຄິດແບບ growth mindset ນີ້ນະ ເຮົາຄິດວ່າ ເຮົານີ້ນະ ຈັ່ງໃດກໍສາມາດທີ່ຈະພັດທະນາ ຄືທຸກຄົນໃນໂລກເນາະ ທຸກຄົນນີ້ເລີ່ມຕົ້ນຈາກສູນເບິດ ໃນເລື່ອງຂອງຄວາມຄິດເນາະ ທຸກຄົນໃນເລື່ອງຂອງຄວາມຄິດ. ຕົວຢ່າງວ່າ ຍ້ອນກັບໄປຕັ້ງແຕ່ຕອນເຮົາເກີດມາເນາະ ເກີດມາຈາກທ້ອງແມ່ນີ້ນະ ບໍ່ມີໃຜດອກວ່າທີ່ວ່າເກີດມາແລ້ວເວົ້າໄດ້ເລີຍ ບໍ່ມີໃຜດອກວ່າເກີດມາແລ້ວຮຽນໜັງສື ຮູ້ໜັງສື ຮູ້ແບບ ມີຄວາມຮູ້ຕ່າງໆໄດ້ເລີຍ. ທຸກຄົນກໍລ້ວນແລ້ວແຕ່ເລີ່ມຕົ້ນຈາກສູນເນາະ ໃນເລື່ອງຂອງຄວາມຄິດ. ແຕ່ຈະບໍ່ແມ່ນເລື່ອງເງິນ ເລື່ອງເງິນນີ້ຕ່າງຄົນຕ່າງເລີ່ມກັນທີ່ຄົນລະຢ່າງເນາະ ເພາະວ່າພໍ່ແມ່ ຫຼືວ່າແບບເຮົາອາດຈະມີຊັບສິນທີ່ວ່າມີໃຫ້ເຮົາຢູ່ແລ້ວສຳລັບບາງຄົນ ແຕ່ບາງຄົນກໍເລີ່ມຈາກສູນແທ້ໆ. ແຕ່ຄວາມຄິດນີ້ນະ ທຸກຄົນເລີ່ມຈາກສູນແທ້ໆ. ຖ້າເຮົາພັດທະນາຕົວເຮົາຕັ້ງແຕ່ນ້ອຍຫັ້ນນະ ເປັນຫຍັງເນາະ ຄົນທີ່ວ່າເກີດຢູ່ໃນແວດລ້ອມທີ່ດີເນາະ ເປັນຫຍັງຊີວິດເຂົາເຈົ້າຈຶ່ງດີ ແມ່ນບໍ່ລະ? ຄົນທີ່ເກີດຢູ່ໃນແວດລ້ອມທີ່ດີຫັ້ນນະ ກ່ອນອື່ນເນາະ ຕົວຢ່າງລູກຄົນລວຍໄປ ລູກຄົນລວຍສ່ວນຫຼາຍເນາະ ເປັນຫຍັງລູກເຂົາເຈົ້າຈຶ່ງແບບລວຍ ແລ້ວກະສະຫຼາດສ່ວນຫຼາຍ? ກໍເນື່ອງຈາກວ່າພໍ່ແມ່ເຂົາເຈົ້ານີ້ນະສະຫຼາດຢູ່ແລ້ວ ພໍ່ແມ່ເຂົາເຈົ້ານີ້ມີຄວາມຄິດທີ່ດີຢູ່ແລ້ວ. ເມື່ອລູກເກີດມານີ້ນະ ເຂົາເຈົ້າເລີ່ມປ້ອນຂໍ້ມູນໃຫ້ລູກເຂົາເຈົ້າຕັ້ງແຕ່ຝຶກເວົ້າຄັ້ງແລກເນາະ ປ້ອນຂໍ້ມູນທີ່ດີເນາະ ສອນໃນສິ່ງທີ່ດີ ໃສ່ໃຫ້ຄວາມຮູ້ສຶກທີ່ດີໃຫ້ລູກໆເນາະ ແລ້ວກະແວດລ້ອມລູກນີ້ຢູ່ໃນ ເມື່ອແວດລ້ອມລູກຢູ່ໃນແວດລ້ອມທີ່ດີເນາະ ແລ້ວກະມີການພັດທະນາໄປໃນສິ່ງທີ່ດີ ພໍໃຫຍ່ຂຶ້ນມາລະດັບໜຶ່ງເນາະ ເອີ້ນວ່າຈັ່ງໃດເກາະ ຫັ້ນແຫຼະ ຖ້າເຮົາມີຕົ້ນກຳເນີດຂອງຄວາມດີ ຂອງຄວາມພັດທະນາແລ້ວນະ ມັນກໍຈະແບບຕໍ່ຍອດ ຕໍ່ຍອດຂຶ້ນໄປເລື້ອຍໆ. ແຕ່ກັບກັນເນາະ ຖ້າສົມມຸດວ່າ ຄືເມື່ອກີ້ເຮົາເວົ້າເຖິງຄົນທີ່ວ່າເກີດຢູ່ໃນຄອບຄົວທີ່ວ່າແວດລ້ອມທີ່ວ່າມັນດີແລ້ວເນາະ ຖ້າກັບກັນ ຄົນໜຶ່ງເກີດຢູ່ໃນແວດລ້ອມທີ່ວ່າມັນບໍ່ໂອເຄເນາະ ມັນຈະມີຂໍ້ເສຍປຽບກໍຄືວ່າ ແວດລ້ອມນີ້ນະ ມັນຫຼາຍຢ່າງເລີຍທຸກຄົນ ຫຼັກໆກໍຄືວ່າຈະເປັນເລື່ອງຂອງຄວາມຄິດ. ຖ້າເຮົາເກີດຢູ່ເຂດນອກໆນະ ມັນມີນ້ອຍຄົນທີ່ສຸດທີ່ຄິດແບບ ມີຄວາມຄິດແບບກວ້າງຂວາງນະ. ບາງທີເນາະ ເລື່ອງການດູແລ ເລື່ອງການປ້ອນຄວາມຮູ້ໃຫ້ລູກນະ ອາດຈະບໍ່ມີດ້ວຍຊ້ຳ ແລ້ວແວດລ້ອມທີ່ລູກກຳເນີດຂຶ້ນມານີ້ ອາດຈະບໍ່ໄດ້ມີແວດລ້ອມທີ່ດີ ຄວາມຮູ້ສຶກດີໆກໍບໍ່ຄ່ອຍມີ ຄວາມຮັກກໍບໍ່ຄ່ອຍມີ ອາດຈະມີການຮ້າຍ ການດ່າ ການແກ່ງກັນ. ສຸດທ້າຍເມື່ອລູກເຕີບໃຫຍ່ຂຶ້ນມາຫັ້ນນະ ມັນຈະສົ່ງຜົນຕໍ່ຊີວິດລູກ ລູກຈະເຊື່ອໃນສິ່ງທີ່ວ່າ ຄົນນີ້ນະ ຈະເຊື່ອໃນສິ່ງທີ່ຕົວເອງພົບເຈີມາຊ້ຳໆໆໆ ຄົນເຮົາສ່ວນຫຼາຍເນາະ. ເວົ້າໄປເວົ້າມາກໍຮູ້ສຶກວ່າ ບໍ່ແນ່ໃຈວ່າທຸກຄົນນີ້ຊິເຂົ້າໃຈຢູ່ບໍ່ ເພາະວ່າສ່ວນໂຕກໍບໍ່ໄດ້ເປັນຄົນທີ່ວ່າມີປະສົບການໃນເລື່ອງຂອງ ເອີ້ນວ່າຈັ່ງໃດເກາະ ເລື່ອງຂອງພວກນີ້ນະ ແຕ່ກໍພໍເວົ້າໄດ້ເລັກໆນ້ອຍໆນະ. ສະນັ້ນແລ້ວ ຖ້າເຮົາມີຄວາມຄິດແບບເຕີບໂຕນີ້ນະ ແມ້ກະທັ່ງວ່າເຮົາເກີດຢູ່ໃນແວດລ້ອມທີ່ວ່າບໍ່ອຳນວຍຄວາມສະດວກກໍແລ້ວແຕ່ ຖ້າເຮົາມີຄວາມຄິດແບບເຕີບໂຕເນາະ ເຮົາກໍຈະພະຍາຍາມຫາຊ່ອງທາງໃນການພັດທະນາຕົວເອງ. ການພັດທະນາຕົວເອງໃນຕອນນີ້ນະ ສະໄໝນີ້ມັນບໍ່ໄດ້ຍາກ ເຮົາມີໂຊຊຽວມີເດຍ ເຮົາມີຢູທູບ ກູເກີນ ເຮົາມີແຊັດຈີພີທີ ຫາໄປໂລດ ຄວາມຮູ້ຕ່າງໆເນາະ. ສຳລັບຄົນທີ່ຄິດວ່າຕົວເອງນີ້ນະ ດ້ອຍຄ່າ ຫຼືວ່າແບບດ້ອຍກວ່າໝູ່ ເສຍປຽບ ລອງຄິດໄປອີກວ່າເສຍປຽບໃນຈຸດໃດ? ລອງຄິດເບິ່ງ ເສຍປຽບໃນເລື່ອງຂອງທຶນຫວາ? ເສຍປຽບໃນເລື່ອງຂອງຄວາມຮູ້ຫວາ? ຖ້າວ່າເປັນເລື່ອງໃນຄວາມຮູ້ສະໄໝນີ້ນະ ເຊື່ອວ່າທຸກຄົນມີໂທລະສັບ ມີເນັດ ມີນູ້ນນີ້ນັ້ນ ຄວາມຮູ້ອາດຈະບໍ່ໄດ້ເສຍປຽບລະ. ເສຍປຽບຢ່າງດຽວກໍຄືວ່າເຮົາຄ້ານ ເຮົາບໍ່ເຊື່ອໃນຕົວເອງ. ຄືຕົ້ນທຶນນະ ອາດຈະເສຍປຽບໃນເລື່ອງຂອງຕົ້ນທຶນເນາະ ແຕ່ຖ້າວ່າເຮົາຕັ້ງໃຈແທ້ໆນະ ແມ້ກະທັ່ງວ່າເຮົາທຶນນ້ອຍເນາະ ຕົວຢ່າງວ່າເຮົາມີຄວາມຮູ້ແລ້ວ ເຮົາກໍສາມາດທີ່ຈະ ເອີ້ນວ່າຈັ່ງໃດເກາະ ເຮັດເງິນຈາກຄວາມຮູ້ຂອງເຮົາໄດ້ເນາະ. ອາດຈະຊ້າກວ່າຄົນທີ່ວ່າມີຕົ້ນທຶນຢູ່ແລ້ວ ແຕ່ຈັ່ງໃດເຮົາກະສາມາດທີ່ຈະເຕີບໂຕໄດ້ ຫຼື ປະສົບຜົນສຳເລັດຢູ່ແລ້ວ ຖ້າເຮົາມີຄວາມເຊື່ອ ແລ້ວກະຖ້າເຮົາພັດທະນາຕົວເອງເນາະ. ແຕ່ກັບກັນ ຖ້າວ່າເຮົາບໍ່ເຊື່ອວ່າ ເຮົາຈະສາມາດມີຊີວິດທີ່ດີຂຶ້ນ ຖ້າວ່າເຮົາບໍ່ເຊື່ອວ່າ ເຮົາຈະສາມາດເກັ່ງຂຶ້ນ ບາງທີເນາະ ບາງທີນີ້ນະ ອາດຈະມີຄົນເອົາເງິນເປັນກ້ອນມາໃຫ້ເຈົ້ານະ ເຈົ້າກໍຍັງບໍ່ເຊື່ອໃນຕົວເອງ ສຸດທ້າຍເຈົ້າກໍຈະເຮັດເງິນກ້ອນນັ້ນເສຍໄປລ້າໆເນາະ. ສະນັ້ນລະ ພະລັງຂອງຄວາມຄິດນະ ມັນມີແບບໂຄດສຳຄັນເນາະ. ບາງຄົນເນາະ ຄືເລື່ອງຂອງຄວາມຄິດ ເລື່ອງຂອງມາຍເຊັດນີ້ ມັນຈະຖືກສອນກັນໃນຫຼາຍໆຮູບແບບ. ບາງຄົນກໍອາດຈະຖືກສອນວ່າ ເອີ້ນວ່າຈັ່ງໃດເກາະ ສອນແບບເຂົາເຈົ້າເອີ້ນວ່າກົດແຮງດຶງດູດ ຫຼືບາງຄົນກໍສອນແບບກົດຈັກກະວານ ແຕ່ທີ່ຈິງແລ້ວມັນກໍຄືກັນນັ້ນແຫຼະ. ຖ້າເຮົາເຊື່ອແບບໃດ ເຮົາກໍຈະພະຍາຍາມທີ່ຈະເຮັດໂຕເອງ ຫຼືວ່າແບບພະຍາຍາມຊັກນຳໂຕເອງໃຫ້ເຮັດໃນສິ່ງທີ່ເຮົາເຊື່ອ. ສຸດທ້າຍແລ້ວຜົນລັບມັນກໍເກີດໃນແບບທີ່ເຮົາເຊື່ອເນາະ. ຄືບາງສາສະໜາ ຄືສາສະໜາ ບາງສາສະໜາເນາະ ເຂົາເຈົ້າຈະບອກວ່າ ຖ້າເຊື່ອພະເຈົ້າເນາະ ຊີວິດເຮົາຈະດີ. ກະຍ້ອນຫຍັງ? ກະຍ້ອນວ່າເຮົາເຊື່ອເນາະ ກະຍ້ອນວ່າເຮົາເຊື່ອ ແລ້ວແບບຄຳສອນທີ່ວ່າພະເຈົ້າມີຫັ້ນນະ ຈະເປັນຄຳສອນທີ່ດີ. ຖ້າເຮົາເຊື່ອໂດຍແບບເຮົາບໍ່ສຶກສາຄຳສອນເລີຍ ອັນນັ້ນກະບໍ່ໄດ້ມີຄ່າ. ຖ້າເຮົາເຊື່ອແລ້ວ ເຮົາກະຈະສຶກສາຄຳສອນແມ່ນບໍ່ລະ? ສຶກສາຄຳສອນ ແລ້ວຄຳສອນມັນກະມີແຕ່ສິ່ງດີໆ. ສຸດທ້າຍແລ້ວເຮົາກະຈະເອົາຄວາມຮູ້ ແລະກະຄຳສອນເຫຼົ່ານັ້ນມາປັບໃຊ້ໃນຊີວິດຂອງເຮົາ ສຸດທ້າຍກະເຮັດໃຫ້ຊີວິດເຮົາດີເນາະ. ຈະເປັນໃນເລື່ອງຂອງສະໝອງເນາະ. ສະຫຼຸບແລ້ວນີ້ນະ ງ່າຍໆ ຄືວ່າໃນເລື່ອງຂອງສະໝອງເນາະ ສະໝອງນີ້ງ່າຍໆ ການຄວບຄຸມ ຫຼື ພັດທະນາສະໝອງ ກໍຈະມີການນອນ, ການອອກກຳລັງກາຍ, ການກິນອາຫານທີ່ດີ, ນັ່ງສະມາທິ, ຝຶກເຮັດສິ່ງໃໝ່ໆ, ຈົດບັນທຶກເນາະ ແລ້ວກະສັງຄົມທີ່ເຮົາຢູ່. ສັງຄົມກໍເປັນສິ່ງທີ່ສຳຄັນ. ກໍຊິມີປະມານນີ້. ພໍເຂົ້າໃຈກັນບໍ່ທຸກຄົນ? ຖ້າວ່າເຮົາບໍ່ໄດ້ຕັ້ງໃຈຟັງແທ້ໆນະ ສຸດທ້າຍກໍອາດຈະແບບເຮັດໃຫ້ເຮົາແບບງົງເນາະ ວົນໄປວົນມາ ວົນໄປວົນມາ. ຕ່ຖ້າວ່າເຮົາໃຊ້ສະມາທິໃນການຟັງໜ້ອຍໜຶ່ງ ເຮົາຈະເຂົ້າໃຈຫຼາຍຂຶ້ນ. ມີຄຳຖາມບໍ່? ແປັບໜຶ່ງເດີ ແປັບໜຶ່ງ. ບໍ່ມີອາຈານ. ຫາກະເຂົ້າມາເຂົ້າໃຈຢູ່ໜ້ອຍໜຶ່ງເນາະ. ດຽວຈັກໜ້ອຍຊິມາສະຫຼຸບໃຫ້ອີກບາດໜຶ່ງເນາະ. ຈັກໜ້ອຍຊິມາສະຫຼຸບໃຫ້ອີກບາດໜຶ່ງ. ແປັບໜຶ່ງເດີ. ບໍ່ມີແລ້ວອາຈານເຂົ້າໃຈ. ໂອເຄ ດຽວຊິສະຫຼຸບສັ້ນໆໃຫ້ອີກບາດໜຶ່ງເນາະ. ບົດຮຽນມື້ນີ້ນະ ກໍຊິເປັນເລື່ອງຂອງການບໍລິຫານຄວາມສ່ຽງເນາະ. ທຸກຢ່າງນີ້ມັນຈະເຊື່ອມໂຍງກັນໝົດ. ການບໍລິຫານຄວາມສ່ຽງເນາະ ແລກໆທີ່ເວົ້າກັນເມື່ອກີ້ກໍຊິເປັນການບໍລິຫານເງິນໃນກະເປົາເນາະ. ເຮົາຕ້ອງບໍລິຫານເງິນໃນກະເປົາດີໆ ກ່ອນທີ່ວ່າເຮົາຈະເອົາມາລົງທຶນເນາະ. ແລ້ວຫຼັງຈາກທີ່ວ່າເຮົາລົງທຶນປຶບເນາະ ເຮົາກໍຕ້ອງບໍລິຫານດີໆອີກເປັນສັດສ່ວນ. ກ່ອນເທຣດເຮົາຕ້ອງຄິດໄລ່ວ່າ ເຮົາສາມາດຂາດທຶນໄດ້ເທົ່າໃດ ແລ້ວກໍສາມາດເອົາກຳໄລໄດ້ເທົ່າໃດໃນການເທຣດໜຶ່ງຄັ້ງເນາະ. ແລ້ວຕໍ່ມາກໍຊິເປັນໃນເລື່ອງຂອງອາລົມ ຄືບາງຄັ້ງນີ້ເຮົາກໍຮູ້ແລ້ວແຫຼະວ່າ ເຮົານີ້ຈະເທຣດເອົາກຳໄລເທົ່ານີ້ເທົ່ານີ້ ແຕ່ວ່າອາລົມເຂົ້າມາແຊກເນາະ ຖ້າວ່າເຮົາຄວບຄຸມອາລົມບໍ່ໄດ້ຫັ້ນນະ. ເພາະວ່າການເທຣດເຮົາຈະອາໄສລະບົບເດ້ ບາງທີເນາະ ເຮົາເທຣດມາດົນແລ້ວຍັງບໍ່ໄດ້ເຈີອໍເດີທີ່ວ່າເຮົາຄວນເຂົ້າຫັ້ນນະ ເຮົາລໍໆດົນໂພດ ແລ້ວກະເກີດມີຄວາມບໍ່ໄຫວເນາະ ເຮົາກະກົດເທຣດໃນຈັງຫວະທີ່ວ່າບໍ່ໝັ້ນໃຈ. ອັນນີ້ກໍຊິເປັນໃນເລື່ອງຂອງອາລົມ ສຸດທ້າຍຈະເຮັດໃຫ້ເຮົາພາດ. ເມື່ອພາດໜ້ອຍໜຶ່ງແລ້ວກະ ພາດໜ້ອຍໜຶ່ງນີ້ມັນກະສົ່ງຜົນຫຼາຍເຕີບເລີຍທຸກຄົນ ມັນເປັນແບບຊັ້ນ. ແລ້ວນອກເໜືອຈາກອາລົມເນາະ ສາເຫດທີ່ວ່າເຮົາຄວບຄຸມອາລົມບໍ່ໄດ້ຫັ້ນນະ ເຮົາກໍຍ້ອນກັບໄປໃນເລື່ອງຂອງສະໝອງຂອງເຮົາອີກເນາະ. ເຮົາຕ້ອງມີ ເອົ້າ ຈັ່ງໃດທຸກຄົນ? ເນັດຫຼຸດເດ້ທຸກຄົນ. ອ້າວ ໂອເຄ ເອົາປະມານນີ້ກໍໄດ້ຊະ ເອົາປະມານນີ້ກໍໄດ້. ໂອ້ ຕາຍແລ້ວ ເນັດຫຼຸດເນາະ. ພໍດີວ່າໃກ້ຊິຈົບລະ ທີ່ຈິງກໍຈົບແລ້ວແຫຼະ ແຕ່ວ່າຍັງຢູ່ໃນຂັ້ນຕອນຂອງການຢ້ຳບົດຮຽນຄືນໜ້ອຍໜຶ່ງ.